ຍຸງລາຍ ຫຼື ທີ່ເຮົາເຄີຍຮູ້ຜ່ານມາວ່າໄຂ້ເລືອດອອກ ສາມາດປ້ອງກັນໄດ້ງ່າຍໆ ພຽງແຕ່ທ່ານປະຕິບັດດັ່ງນີ້. ໜຶ່ງ, ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ສອງ, ປ່ຽນນ້ຳໃນພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ສາມ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. ສີ່, ປັບປຸງການອະນາໄມສິ່ງແວດລ້ອມອ້ອມເຮືອນ, ບໍ່ໃຫ້ມີກະໂປະ, ກະປ໋ອງ, ຢາງຕີນລົດເກົ່າທີ່ຂັງນ້ຳ. ຫ້າ, ປະຕິບັດໃຫ້ເປັນນິໄສປະຈຳທຸກໆອາທິດ. ຖ້າເປັນໄຂ້ ບໍ່ໃຫ້ຊື້ຢາມາກິນເອງ, ບໍ່ໄປປິ່ນປົວຢູ່ຕາມບ້ານເຮືອນ, ໃຫ້ໄປພົບແພດໝໍເພື່ອປິ່ນປົວຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ. ພຽງເທົ່ານີ້, ຄົນໃນຄອບຄົວ ແລະ ໃນຊຸມຊົນຂອງທ່ານ ກໍປາສະຈາກການເປັນພະຍາດໄຂ້ຍຸງລາຍ ຫຼື ພະຍາດໄຂ້ເລືອດອອກ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ. HIV ເປັນເຊື້ອພະຍາດຕິດຕໍ່ທາງເພດສຳພັນ ແລະ ມັນບໍ່ສາມາດປິ່ນປົວໃຫ້ເຊົາໄດ້, ແຕ່ບໍ່ໄດ້ໝາຍເຖິງບໍ່ສາມາດຮັກສາໄດ້ ແລະ ທ່ານຍັງສາມາດມີຊີວິດຢູ່ໄດ້ ເຖິງວ່າທ່ານຈະຕິດເຊື້ອ HIV ກໍຕາມ. HIV ເປັນເຊື້ອພະຍາດທີ່ເຂົ້າໄປທຳລາຍພູມຄຸ້ມກັນພາຍໃນຮ່າງກາຍໃຫ້ອ່ອນແອລົງ, ຈົນບໍ່ສາມາດປົກປ້ອງຕົວເອງໄດ້ ແລະ ເມື່ອພູມຄຸ້ມກັນຮ່າງກາຍໜ້ອຍລົງ, ບັນດາພະຍາດແຊກຊ້ອນກໍຈະເຂົ້າມາສູ່ຮ່າງກາຍ, ເຮັດໃຫ້ຄົນຜູ້ນັ້ນຕິດເຊື້ອ HIV ເອດ. ສ່ວນໃຫຍ່ສິ່ງທີ່ນຳມາກັບພະຍາດກໍຄືຄວາມຕາຍ. ການຕິດເຊື້ອ HIV ມີສາມຊ່ອງທາງ ໄດ້ແກ່ ໜຶ່ງ, ທາງການມີເພດສຳພັນ, ສອງ, ຈາກແມ່ສູ່ລູກ, ໄລຍະຖືພາ, ໄລຍະເກີດ ແລະ ໄລຍະໃຫ້ນົມ, ສາມ, ທາງທາດແຫຼວເຂົ້າໃນຮ່າງກາຍ ຫຼື ທາງເລືອດ. ເຈົ້າບໍ່ສາມາດຮູ້ໄດ້ວ່າຜູ້ໃດທີ່ມີເຊື້ອ HIV ເພາະວ່າພວກເຂົາຈະບໍ່ສະແດງອາການເປັນເວລາດົນ, ເຊິ່ງນັ້ນເປັນເຫດຜົນທີ່ສຳຄັນທີ່ຈະຕ້ອງໄດ້ຮັບການກວດໂດຍໄວທີ່ສຸດ ເພື່ອສ້າງຄວາມໝັ້ນໃຈ, ປອດໄພທັງຕົວເຈົ້າເອງ ແລະ ຄູ່ຮັກຂອງເຈົ້າ. ບາງທີເຈົ້າອາດຈະຮູ້ສຶກກັງວົນໃນການເຂົ້າຮັບການກວດ, ດັ່ງນັ້ນ ເຈົ້າຄວນໄປກັບໝູ່ສະໜິດ ຫຼື ຊວນຄູ່ນອນໄປກວດພ້ອມກັນ ຈະເປັນການດີທີ່ສຸດ. ຖ້າເຈົ້າມີເຊື້ອ HIV ເຈົ້າສາມາດຄວບຄຸມໄດ້ໂດຍການກິນຢາ ແລະ ຮັກສາສຸຂະພາບໃຫ້ແຂງແຮງຕະຫຼອດເວລາ ເຊັ່ນ ອອກກຳລັງກາຍ, ພັກຜ່ອນໃຫ້ເໝາະສົມ ແລະ ກິນອາຫານທີ່ມີປະໂຫຍດຕໍ່ຮ່າງກາຍເທົ່ານັ້ນ. ເຈົ້າສາມາດດຳລົງຊີວິດໄດ້ແບບມີຄວາມສຸກຄືຄົນປົກກະຕິ ແລະ ຍາວນານ. ແຕ່ຖ້າເຈົ້າບໍ່ໄດ້ຮັບການກວດເປັນຢ່າງດີ, ບໍ່ພຽງແຕ່ເຈົ້າເທົ່ານັ້ນທີ່ຈະຕິດເຊື້ອ HIV, ແຕ່ມັນຈະອັນຕະລາຍຕໍ່ຄູ່ຮ່ວມນອນ ຫຼື ຄູ່ຮັກຂອງເຈົ້າພ້ອມ. ຖ້າເຈົ້າຮູ້ວ່າຄົນໃກ້ຊິດຕິດເຊື້ອ HIV, ສິ່ງທຳອິດທີ່ເຈົ້າຄວນເຮັດຄືໃຫ້ກຳລັງໃຈພວກເຂົາ ແລະ ຄົນໃນຄອບຄົວ. ເພາະເຊື້ອ HIV ມັນສາມາດຄວບຄຸມໄດ້, ບໍ່ແມ່ນເລື່ອງທີ່ໜ້າອາຍເລີຍ ແລະ ສາມາດດຳລົງຊີວິດໄດ້ຕາມປົກກະຕິ. ພະຍາດ HIV ເປັນໜຶ່ງໃນພະຍາດຕິດຕໍ່ທາງເພດສຳພັນ ແລະ ມັນສາມາດປ້ອງກັນໄດ້ໂດຍການໃສ່ຖົງຢາງອະນາໄມ. ສະນັ້ນ, ເມື່ອມີເພດສຳພັນ, ທ່ານຕ້ອງໃສ່ຖົງຢາງອະນາໄມທຸກຄັ້ງເພື່ອປ້ອງກັນ ແລະ ຄົນທີ່ມີຄວາມສ່ຽງຕ້ອງມີຄວາມສະໝັກໃຈໃນການເຂົ້າຮັບການກວດເລືອດຫາເຊື້ອ HIV ເພື່ອຊີວິດທີ່ດີ ແລະ ປອດໄພ. ທ່ານສາມາດປຶກສາທ່ານໝໍຜູ້ຊ່ຽວຊານໃຫ້ບໍລິການແບບເປັນມິດ, ປິດລັບຄວາມເປັນສ່ວນຕົວຂອງທ່ານ ຢູ່ທີ່ສູນໄວໜຸ່ມ, ໂຮງໝໍລັດໃກ້ບ້ານ ຫຼື ຕາມສະຖານທີ່ໃຫ້ບໍລິການຕ່າງໆໃກ້ບ້ານທ່ານ ຫຼື ສາມາດໂທຂໍຄຳປຶກສາໄດ້ທີ່ໝາຍເລກ 020 555 66617 ຫຼື ສາມາດຕິດຕາມຂໍ້ມູນໄດ້ທີ່ລິ້ງດ້ານລຸ່ມນີ້ເລີຍ. ເຮີ້ຍ ຖິ້ມມັນແມ້ ມັນເປັນພະຍາດໃດ? ຄ້າຍໆພະຍາດ ພໍຕພ ຫຼື ພະຍາດຫຍັງບາງຢ່າງນີ້ລະ. ຫຶ ແມ່ນຫຍັງ? ເດ້ ມັນເປັນຍ້ອຍໆນີ້ນາ ມັນເປັນພະຍາດໃດ? ໂອ້ ເກືອບຂ້ອຍກິນເນາະ. ແຕ່ເຈົ້າຮູ້ບໍ່ ພະຍາດ ພໍຕພ ແມ່ນຫຍັງ? ໂອ້ ມັນເປັນພະຍາດທີ່ຮ້າຍແຮງຫຼາຍ. ມັນກໍບໍ່ສະເໝີໄປ. ພະຍາດ ພໍຕພ ມັນເປັນພະຍາດທີ່ຕິດຕໍ່ທາງເພດສຳພັນໃນເວລາທີ່ເຮົາບໍ່ປ້ອງກັນ. ແຕ່ມັນກໍເປັນຕາຢ້ານຄືເກົ່າຫັ້ນລະ. ມັນກໍບໍ່ສະເໝີໄປ. ມັນກໍທຳມະດາໃດ໋ ເຊິ່ງມັນຮັກສາໄດ້. ຄົນເປັນພະຍາດນີ້ເຂົາຈະບໍ່ຮູ້ຈົນກວ່າອາການມັນຈະຮ້າຍແຮງ. ໂອ້ ແລ້ວຄົນເປັນຫຼາຍບໍ່ຫັ້ນ? ແນ່ນອນ ມັນຈະເປັນຫຼາຍແທ້ ຖ້າເຮົາບໍ່ມີການປ້ອງກັນໃນເວລາມີເພດສຳພັນ ເພາະວ່າຄົນສ່ວນຫຼາຍບໍ່ມີການກວດກາຢ່າງຈິງຈັງ. ແລ້ວເປັນຫຍັງຂ້ອຍຄືບໍ່ຮູ້? ເຊິ່ງຂ້ອຍຄວນຮັກສາຕົວເອງແລ້ວຊັ້ນນະ. ແມ່ນແລ້ວ, ເຈົ້າຕ້ອງຮັກສາຕົວເອງ. ໃນເວລາທີ່ມີເພດສຳພັນ, ເຈົ້າຕ້ອງໃສ່ຖົງຢາງອະນາໄມທຸກຄັ້ງ, ເພາະວ່າເຈົ້າບໍ່ຮູ້ວ່າຄູ່ຮ່ວມນອນຂອງເຈົ້າຈະມີພະຍາດນັ້ນຫຼືບໍ່. ແມ່ນເດ້ເນາະ, ເຈົ້າເວົ້າຖືກໃດ໋. ແລ້ວຂ້ອຍສາມາດສຶກສາເພີ່ມເຕີມໄດ້ຈາກໃສອີກນີ້? ເຈົ້າຄວນໄປສຶກສາຢູ່ຕາມໂຮງໝໍ, ບໍ່ຊັ້ນຄລີນິກກໍໄດ້. ຂໍ້ມູນເພີ່ມເຕີມກ່ຽວກັບພະຍາດຕິດຕໍ່ທາງເພດສຳພັນ ແລະ ສະຖານທີ່ໃນການໃຫ້ຄຳປຶກສາ ພ້ອມທັງກວດພະຍາດ ແມ່ນທ່ານສາມາດກົດເຂົ້າຕິດຕາມໃນລິ້ງຢູ່ດ້ານລຸ່ມນີ້ໄດ້ເລີຍ. ສະບາຍດີ ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ການຖ່າຍທອດສົດຂອງແຟນເພຈຮັກມີແຜນເນາະ. ສຳລັບມື້ນີ້ເປັນປະຈຳ ປະຈຳເຊັ່ນເກົ່າເຊັ່ນເຄີຍເນາະ, ກັບມາພົບກັບຕາມົນ ຫຼືວ່າ ສິລິມົນ ສິລິມົງຄຸນນັ້ນເອງເນາະ, ທີ່ວ່າຈະມາດຳເນີນລາຍການໄລຟ໌ໃນມື້ນີ້ເນາະ. ເຊິ່ງວ່າມື້ນີ້ຕາມົນເນາະ ກະພິເສດເລີຍເນາະ, ກະໄດ້ມີແຂກຮັບເຊີນທີ່ວ່າສຸດແສນພິເສດ ທີ່ວ່າພວກເຮົາໄດ້ໂພສໄປຫວ່າງສວຍນີ້ແລ້ວເນາະ, ຫຼາຍໆຄົນກະອາດຈະຮູ້ຈັກແລ້ວ, ນັ້ນກະຄືອ້າຍອານັນ ບົວຜານັ້ນເອງເນາະ, ເຊິ່ງວ່າເພິ່ນເປັນຜູ້ກໍ່ຕັ້ງ ແລະ ກະຍັງເປັນປະທານຂອງກຸ່ມພູມໃຈທີ່ເປັນເຮົາ ຫຼື Proud to be us ນັ້ນເອງເນາະ. ເຊິ່ງວ່າມື້ນີ້ພວກເຮົາກະຈະມາໂອ້ລົມກັນກ່ຽວກັບ HIV ແລ້ວກໍເອດເນາະ. ສຳລັບແມ່ນໃຜທີ່ວ່າຢາກຈະຮູ້ເລື່ອງນີ້ ຕ້ອງຕິດຕາມກັນເນາະ, ແລະ ນອກຈາກນີ້ກໍຍັງຈະມາເຈາະເລິກກ່ຽວກັບກຸ່ມ Proud to be us ອີກເນາະ. ເອົາເປັນວ່າຕອນນີ້ເນາະ ເຮົາມາພົບກັບເພິ່ນກັນເລີຍກັບອ້າຍອານັນ ບົວຜາ. ສະບາຍດີ. ສະບາຍດີເນາະ. ສະບາຍດີ. ໂດຍເນາະ ຢາກໃຫ້ອ້າຍອານັນແນະນຳຕົວເອງໃຫ້ກັບຜູ້ທີ່ວ່າຊົມຢູ່ຕອນນີ້ອີກເທື່ອໜຶ່ງແດ່. ໂດຍ ເຈົ້າ ອ້າຍກະຄືຕາມົນໄດ້ເວົ້າເນາະ, ອ້າຍຊື່ອານັນ ບົວຜາ ໂດຍ ເປັນຜູ້ກໍ່ຕັ້ງ ແລະ ປະທານກຸ່ມພູມໃຈທີ່ເປັນເຮົາ. ກຸ່ມພູມໃຈທີ່ເປັນເຮົານີ້ເຮັດວຽກໃນສາມຂະແໜງການເນາະ. ໂດຍ ຫຼັກໆກະແມ່ນການຍຸຕິການແບ່ງແຍກລັງກຽດໃນສະຖາບັນການສຶກສາ ແລະກະການເຂົ້າເຖິງສຸຂະພາບທາງເພດແບບທົ່ວເຖິງໃນກຸ່ມ ແລະກະການລົນນະລົງໃຫ້ມີການເຮັດວຽກແບບເທົ່າທຽມ. ໂອ້ ເຈົ້າ ຖືວ່າເປັນສາມວຽກງານເນາະ ທີ່ວ່າກຸ່ມພູມໃຈທີ່ເປັນເຮົາໄດ້ເຮັດ. ເຊິ່ງວ່າແຕ່ລະວຽກງານນີ້ ມີຄວາມແຕກຕ່າງກັນແນວໃດບໍ່? ແລ້ວກໍຢາກຮູ້ວ່າເຮົາໄດ້ເລີ່ມເຮັດໄດ້ປະມານຈັກເປີເຊັນແລ້ວ? ເຈົ້າ ໂດຍ ວຽກງານນີ້ແມ່ນເຮັດໃນອັນຮູບແບບການຂໍການສະໜັບສະໜູນທາງນະໂຍບາຍເນາະ. ສະນັ້ນພວກອ້າຍຈະເຮັດວຽກກັບທາງໂຮງງານພາກລັດ ແລ້ວກະໂຮງງານສາກົນ ສະຖານທູດຫຍັງຕ່າງໆ ເພື່ອມີການຂັບເຄື່ອນກ່ຽວກັບເລື່ອງທາງນະໂຍບາຍ ໃຫ້ມີການນັ້ນ ຮັດກຸມໃນເລື່ອງກຸ່ມປະຊາກອນສ່ຽງ ຄືກຸ່ມຄົນຫຼາກຫຼາຍທາງເພດ ໃຫ້ເຂົາເຈົ້າມີພື້ນທີ່ໃນສາມຂະແໜງການນີ້ທີ່ອ້າຍເວົ້າມາ. ໂອ້ ແລ້ວກະເຮັດມານີ້ຕັ້ງແຕ່ປີ 2012 ແຕ່ວ່າເຮົາເຮັດເປັນຫຼັກໆມານີ້ແມ່ນ 2017 ເລີ່ມໄດ້ຮັບທຶນສະໜັບສະໜູນ. ໂອ້ ກໍຖືວ່າແບບເລີ່ມງານ ຫຼືວ່າເລີ່ມກໍ່ຕັ້ງມາດົນພໍສົມຄວນເນາະ, ເກືອບ 10 ປີແລ້ວ. ແຕ່ວ່າໄດ້ປະຕິບັດແທ້ໆ ຫຼືວ່າໄດ້ຮັບ ແປວ່າໄດ້ປະຕິບັດມາກ່ອນແລ້ວ ແຕ່ຈຶ່ງໄດ້ຮັບທຶນບໍ ຫຼືວ່າ? ແມ່ນໆ ພວກເຮົາໄດ້ປະຕິບັດມາຕັ້ງແຕ່ປີ 2012 ເປັນງານທຳມະດາເດ້ນ້ອງ ທຳອິດ ໂດຍ ກໍເປັນງານແບບທີ່ວ່າສະເຫຼີມສະຫຼອງ ແລ້ວກະເວົ້າເຖິງກ່ຽວກັບການມີສ່ວນຮ່ວມຂອງກຸ່ມຄົນຫຼາກຫຼາຍ. ທຳອິດເຮົາກໍເວົ້າກ່ຽວກັບເລື່ອງພະຍາດເອດນີ້ແຫຼະ ໂດຍ ເພາະວ່າຢ່າລືມໄປວ່າອັດຕາການຕິດເຊື້ອໃນກຸ່ມປະຊາກອນສ່ຽງ ໂດຍສະເພາະເພິ່ນເອີ້ນວ່າກຸ່ມຊາຍທີ່ມີເພດສຳພັນກັບຊາຍເນາະ ຫຼື MSM ນີ້ນະ ສູງທີ່ສຸດໃນປະເທດ. ສະນັ້ນອ້າຍກໍເລີຍຄິດວ່າ ໃນເມື່ອວ່າລັດຖະບານເນາະ ເພິ່ນກໍໄດ້ເອົາກຸ່ມນີ້ເຂົ້າໄປໃນແຜນການຍຸດທະສາດຕ້ານເອດຂອງກະຊວງສາທາ ແລ້ວກະແຜນງານລະດັບຊາດ ພວກອ້າຍກໍເລີຍຄິດວ່າ ເຮົາໜ້າຈະເຮັດອີ່ຫຍັງສັກຢ່າງເພື່ອແບ່ງເບົາພາລະຂອງພາກລັດ ແລ້ວກະເປັນສຽງໜຶ່ງວ່າຊີ້ຊະ ເພາະວ່າເຮົາເປັນຕົວແທນຂອງກຸ່ມ ສະນັ້ນເຮົາກໍຕ້ອງຢາກໃຫ້ກຸ່ມມີບ່ອນ ເປັນບ່ອນອັນໜຶ່ງທີ່ວ່າເຂົາເຈົ້າສາມາດເຂົ້າມາຖາມຂໍ້ມູນຂ່າວສານ ແລ້ວກະໃຫ້ເຂົາເຈົ້າເປັນແຮງໜຶ່ງແຮງດຽວກັນກັບບ້ານກັບເມືອງໃນການຕໍ່ສູ້ພະຍາດ HIV ນີ້. ຖືວ່າເປັນຄວາມຄິດທີ່ວ່າດີ ແລ້ວກໍແບບເປັນປະໂຫຍດຫຼາຍໃດ໋ ເພາະວ່ານອກຈາກທີ່ວ່າກຸ່ມແມ່ຍິງ ຫຼືວ່າເພດຊາຍທົ່ວໄປແລ້ວ ກໍຍັງມີກຸ່ມນີ້ທີ່ວ່າ ເອີ້ນໄດ້ວ່າ ຄືອ້າຍອານັນເວົ້າວ່າມີຄວາມສ່ຽງສູງເນາະ. ແມ່ນ ແມ່ນ ສູງຫຼາຍ. ອ້າຍຄິດວ່າອີງຕາມສະຖິຕິ ທີ່ສູນຕ້ານເອດກັບ CDC ກັບສະຖາບັນເບີເນັດ ໄດ້ເກັບກຳຂໍ້ມູນໃນປີ 2007 ແມ່ນ 5.6%. ບັດນີ້ອ້າຍຊິເວົ້າໜ້ອຍໜຶ່ງເນາະ 5.6% ນີ້ມັນມາຈາກຕົວຢ່າງ 540 ຄົນທີ່ເຮົາໄປລົງເກັບກຳ. ອ້າຍກໍເປັນໜຶ່ງໃນຜູ້ເກັບກຳຂໍ້ມູນສະໄໝນັ້ນຢູ່ສະຖາບັນເບີເນັດ. ກະມີ 540 ຄົນ ມີເຖິງ 30 ຄົນໃນ 540 ຕິດເຊື້ອພະຍາດ. ແລ້ວບັດນີ້ນ້ອງລອງຄິດເບິ່ງວ່າ ສົມມຸດວ່າເຮົາມີທຶນ ແລ້ວເຮົາລົງໄປທົ່ວປະເທດ ແລ້ວເຮົາເອົາຈັກ 2-3 ພັນຄົນ ຊິມີຈັກຄົນໃນກຸ່ມນີ້ ເຫັນບໍ່? ມັນກະສ່ຳນີ້ມັນກະຍັງວ່າຫຼາຍແລ້ວ ກວມເອົາ 5.6%. ໂດຍ ແລ້ວຮູ້ສຶກວ່າອັນອ້າຍນັ້ນໄດ້ໄປແບບຕ່າງປະເທດຕະຫຼອດເລີຍ ຢາກຮູ້ວ່າໄດ້ໄປເຮັດຫຍັງແດ່ ໄດ້ໄປແລກປ່ຽນບໍ່ ຫຼືວ່າໄປເອົາຄວາມຮູ້ຕ່າງໆມາ? ໂດຍ ກະໄປແລກປ່ຽນ ແລ້ວກະໄປເອົາຄວາມຮູ້ຄືນ້ອງເວົ້າຫັ້ນແຫຼະ ແລ້ວກະພ້ອມນັ້ນກະໄດ້ແບບໄປຮຽນຮູ້ວິທີການສະກັດກັ້ນພະຍາດເອດໃນກຸ່ມປະຊາກອນສ່ຽງເນາະ ກັບປະເທດເພື່ອນບ້ານບໍ່ ກັບຕ່າງປະເທດບໍ່ ເພາະວ່າໃນສຸດທ້າຍເຮົາກໍຕ້ອງໄດ້ມີເປົ້າໝາຍດຽວກັນ ກໍຄືວ່າພະຍາດເອດກໍເປັນໜຶ່ງໃນເປົ້າໝາຍສະຫັດສະວັດ ນຳເບີ 6 ເນາະ ຂອງທົ່ວໂລກ ແລ້ວກະຢູ່ໃນລາວພ້ອມ. ສະນັ້ນອ້າຍຄິດວ່າໃນຕ່າງປະເທດ ເພິ່ນກໍມີເປົ້າໝາຍຕໍ່ຕ້ານພະຍາດເອດຄືກັນກັບລາວເຮົານີ້ແຫຼະ ຕ່າງແຕ່ວ່າເຮົາກໍຕ້ອງໄດ້ໄປຮຽນເອົາວິທີການທີ່ວ່າອັບເດດທັນສະໄໝຫຍັງມາເນາະ ເຊິ່ງອ້າຍກໍໄປໂຕນີ້ດຸໆ ແລ້ວກໍເລີຍມີແນວຄິດຢາກມາເຮັດອັນນັ້ນ ກຸ່ມພູມໃຈທີ່ເປັນເຮົານີ້ແຫຼະ ອັນນີ້ກໍເປັນສ່ວນໜຶ່ງ. ກໍຖືວ່າໄດ້ບົດຮຽນຈາກຕ່າງປະເທດຫຼາຍ ແລ້ວເຮົາກໍໄດ້ແລກປ່ຽນວຽກງານຂອງລາວເຮົານຳແມ່ນບໍ່? ແມ່ນ ແມ່ນ ແມ່ນ. ນັ້ນກໍຄືວຽກງານກ່ຽວກັບກຸ່ມພູມໃຈທີ່ເປັນເຮົາເນາະ ທີ່ວ່າອ້າຍອານັນເພິ່ນໄດ້ເປັນປະທານ ແລ້ວກໍທັງໄດ້ເປັນຜູ້ກໍ່ຕັ້ງນຳ. ຜູ້ກໍ່ຕັ້ງ ເນາະ ຖືວ່າພູມໃຈອີ່ຫຼີເດ້ເນາະ. ພູມໃຈ ພູມໃຈ ແບບເຮົາຟັງແລ້ວເຮົາກໍແບບຮູ້ສຶກພູມໃຈຄືກັນເນາະ ທີ່ວ່າປະເທດລາວໄດ້ມີກຸ່ມແບບນີ້ຕັ້ງຂຶ້ນມາ ແລ້ວກໍເພື່ອແບ່ງເບົາວຽກງານຂອງລັດຖະບານເນາະ ເຊິ່ງວ່າ ແມ່ນ ເນາະ ກໍແບບເປັນກຸ່ມຂອງຄົນລາວເຮົາເອງອີກ. ແມ່ນ ແມ່ນ. ພູມໃຈອີ່ຫຼີເນາະ. ແລ້ວສຳລັບຕອນນີ້ເນາະ ເປັນວ່າໃຜທີ່ວ່າເບິ່ງຢູ່ຕອນນີ້ ພວກເຮົານຳເອົາຄວາມຮູ້ ເອົາສາລະມາຝາກ ໂດຍສະເພາະແມ່ນຫົວຂໍ້ກ່ຽວກັບ HIV ເນາະ ເລື່ອງທີ່ວ່າເຮົາຕ້ອງຮູ້ເນາະ ກ່ຽວກັບ HIV ແລະ ເອດ ເລື່ອງໃກ້ຕົວ. ເຊິ່ງວ່າເລື່ອງນີ້ກໍຖືວ່າ ທາງອ້າຍອານັນໄດ້ເວົ້າໄປເນາະວ່າມັນສຳຄັນໃນຕອນນີ້ ເພາະວ່າຄົນທີ່ວ່າບໍ່ທັນເປັນກໍຕ້ອງຮູ້ຈັກປ້ອງກັນ ຫຼືວ່າຄົນທີ່ເປັນແລ້ວກໍຕ້ອງຮູ້ວ່າຕົວເອງຕ້ອງດຳເນີນຊີວິດໄປແນວໃດ. ແມ່ນ. ເຊິ່ງວ່າເຮົາກໍຈະມາໂອ້ລົມກັນໃນມື້ນີ້ແຫຼະເນາະ ເຊິ່ງວ່າພວກເຮົາກໍມີຂອງແຈກຂອງແຖມອີກໄດ໋ເນາະ ສຳລັບແມ່ນໃຜທີ່ວ່າເບິ່ງຢູ່. ເຊິ່ງວ່າກະຕິກາກໍງ່າຍໆເລີຍເນາະ ພຽງແຕ່ວ່າກົດໄລ ກົດແຊ ແຊໄລຕົງນີ້ເນາະ ກົດໄລ ກົດແຊ ແລ້ວພວກເຮົາກໍຈະມີຂອງລາງວັນໃຫ້ ລວມໄປເຖິງໃຜທີ່ວ່າຄອມເມັນ ຫຼືວ່າສົ່ງຄຳຖາມເຂົ້າມາ ຫຼືວ່າອາດຈະເປັນອ້າຍອານັນຖາມຄຳຖາມໄປເນາະ ໃຜຕອບຖືກກໍຮັບໄປເລີຍເນາະ. ເອົາເປັນວ່າເຮົາມານຳສະເໜີຂອງລາງວັນກັນກ່ອນດີກວ່າເນາະ. ລາງວັນທຳອິດເນາະ ຕອນນີ້ເລີຍເນາະ ນັ້ນກໍຄືຖົງຢາງອະນາໄມ Number One ເນາະ ສາມກິ່ນນີ້ເນາະ ຮັບໄປເລີຍເນາະ ຜູ້ດຽວເນາະ ສາມກິ່ນ ເປັນ ອ້າວ ປິດເບື້ອງເນາະ ວ່າຢູ່ເນາະ ເຫັນແຕ່ທາງຫຼັງ. ນີ້ເລີຍເນາະ ສາມກິ່ນນີ້ເນາະ ຮັບໄປເລີຍ. ແລ້ວມີສອງລາງວັນເນາະ ສຳລັບລາງວັນນີ້ ແລ້ວກະພວກເຮົາຈະມີເສື້ອ Number One ເນາະ ເສື້ອງາມໆ ນີ້ເສື້ອໂປໂລ Number One ເນາະ ຮັບໄປເລີຍເນາະ ຜືນໜຶ່ງ. ເຊິ່ງວ່າເຮົາຈະມີ ໂຕນີ້ຈະມີລາງວັນໜຶ່ງເນາະ ແລ້ວກໍຈະມີເສື້ອຮັກມີແຜເນາະ ທີ່ວ່າອ້າຍອານັນນຸ່ງຢູ່ເນາະ. ແມ່ນ ກຳລັງນຸ່ງຢູ່. ແມ່ນແລ້ວ ງາມຫຼາຍເດີ. ເຊິ່ງວ່າເຮົາກໍຈະມີນີ້ເນາະ ນີ້ກໍຄືເສື້ອຮັກມີແຜລຸ້ນ Limited Edition ເຊິ່ງວ່າໃກ້ຈະໝົດແລ້ວເດີເນາະ ເຊິ່ງວ່າເປັນ Limited Edition ອີ່ຫຼີເນາະ. ເຊິ່ງວ່າໃຜທີ່ວ່າຢາກໄດ້ກໍຕ້ອງຕອບຄຳຖາມ ຫຼືວ່າຄອມເມັນກັນເຂົ້າມາເນາະ ຜູ້ໃດຖືກໃຈ. ຍັງບໍ່ໝົດເດີເນາະ ຍັງມີກະຕິກນ້ຳງາມໆເນາະ ເຮົາຈະມາຮັກໂລກນຳກັນເນາະ ຈາກຮັກມີແຜນັ້ນເອງ. ເຊິ່ງວ່າລວມທັງໝົດໜ້າຈະເປັນຫ້າລາງວັນ ຈະມອບໃຫ້ຫ້າຄົນ ແຕ່ລະຄົນຈະໄດ້ໜຶ່ງລາງວັນນັ້ນເອງເນາະ. ກະຢ່າລືມເດີເນາະ ໃຜທີ່ວ່າຢາກຈະໄດ້ລາງວັນກະຖາມຄຳຖາມກັນເຂົ້າມາເນາະ ກັບອ້າຍອານັນເຮົາ. ເປັນວ່າຕອນນີ້ເນາະ ເຮົາເຂົ້າປະເດັນກັນເລີຍດີກວ່າເນາະ ກ່ຽວກັບບັນຫາການຕິດເຊື້ອ ເຮົາກໍໄດ້ເວົ້າກັນໄປແລ້ວເນາະ. ແມ່ນ ອັນທັງເພດຍິງ ແລ້ວກໍທັງກຸ່ມເພດທາງເລືອກຈັ່ງຊີ້ເນາະ ຖືວ່າເປັນແບບບັນຫາທີ່ວ່າຢູ່ໃນລາວ. ອ້າຍອານັນພໍຮູ້ບໍ່ວ່າໃນຕອນນີ້ນີ້ ຍັງມີຄົນທີ່ວ່າຕິດເຊື້ອແລ້ວບໍ່ໄດ້ຮັບການຮັກສາຢູ່ບໍ່? ໂດຍ ກ່ອນອື່ນໝົດ ອັນຈະຕອບຄຳຖາມນ້ອງຕາມົນເນາະ ອ້າຍຂໍເວົ້າໃຫ້ທາງຜູ້ເບິ່ງຮັບຮູ້ໜ້ອຍໜຶ່ງເນາະ. ປະເທດເຮົານີ້ນະ ຖືວ່າຍັງເປັນປະເທດອັນ ຕ່ຳຢູ່ໃນການຕິດເຊື້ອເນາະ ໂດຍ ມີພຽງ 0.3% ເນາະ ອີງຕາມສູນຕ້ານເອດແຫ່ງຊາດ ແລະກະອົງການສະຫະປະຊາຊາດຕ້ານເອດ ແຕ່ບໍ່ໄດ້ໝາຍຄວາມວ່າເຮົາມີຄວາມສ່ຽງໜ້ອຍ. ເຮົາລອງຄິດເບິ່ງວ່າປະເທດທີ່ວ່າເຮົາຢູ່ ເຮົາມີຊາຍແດນຕິດກັບນັ້ນນະ ໄທ, ກຳປູເຈຍ, ຫວຽດນາມ, ພະມ້າ, ຈີນ ຫ້າປະເທດນີ້ເຂົາເຈົ້າກະມີປະຊາກອນຫຼາຍ. ສະນັ້ນເນາະ ພະຍາດໂຕນີ້ກະຕິດກັນທາງຄົນນຳ ຄົນເດີນທາງໄປເດີນທາງມາແນ່ນອນຢູ່ແລ້ວ ມັນສ່ຽງບ່ອນນີ້. ແຕ່ລັດຖະບານລາວເຮົາເພິ່ນກະໄດ້ມີມາດຕະການທີ່ວ່າຕໍ່ສູ້ຢ່າງຈິງຈັງ ແລ້ວກະກຸ່ມປະຊາກອນສ່ຽງນີ້ກະນອນຢູ່ໃນແຜນການຍຸດທະສາດ ຄືອ້າຍເວົ້າມາເມື່ອກີ້ນີ້ແຫຼະ. ສະນັ້ນແມ່ນເຮົາປະສົບຄວາມສຳເລັດຫຼາຍ ເພາະວ່າລັດຖະບານເຮົານີ້ກະໄດ້ສູ້ຊົນເອົາແທ້ວ່າ ພ້ອມທັງກຸ່ມ CSO ເພິ່ນເອີ້ນເນາະ ກຸ່ມສະມາຄົມຫັ້ນນະ ແລ້ວກະອົງການຈັດຕັ້ງສາກົນ. ແຕ່ວ່າກຸ່ມປະຊາກອນສ່ຽງນີ້ນະ ມີທັງກຸ່ມຄົນຂາຍບໍລິການເນາະ ເຈົ້າ ກຸ່ມຄົນຫຼາກຫຼາຍທາງເພດ, ກຸ່ມໃຊ້ຢາເສບຕິດ. ອັນນີ້ນີ້ແມ່ນຍັງເປັນບັນຫາຢູ່. ເປັນບັນຫາຫຍັງ? ບໍ່ແມ່ນບັນຫາວ່າເຮົາບໍ່ເຮັດນຳເຂົາເຈົ້າໃດ ເຂົາເຈົ້າເອງຫັ້ນນະ ກະບໍ່ກ້າທີ່ຈະພົ້ນອອກມາ. ບາງຄົນກະຍັງແບບເນາະ ຄິດວ່າ ໂອ້ຍ ຄັນໄປໂຮງໝໍກະໜ້າອາຍທ່ານໝໍເດ້. ໂຕເອງກະຂາຍບໍລິການ, ໂຕເອງກະເປັນຄົນຫຼາກຫຼາຍທາງເພດ ຢ້ານເພິ່ນເວົ້າໃຫ້, ໂຕເອງກະໃຊ້ຢາເສບຕິດຊີ້ນະ ຢ້ານ. ສະນັ້ນອ້າຍຄິດວ່າມັນຍັງເປັນບັນຫາຢູ່ໃນກຸ່ມທີ່ວ່າເຮົາເຂົ້າໄປເຖິງຍາກຫັ້ນນະ ແລ້ວກະກຸ່ມຢູ່ນຳຊົນນະບົດຊີ້ກະຍາກ. ເນາະ ກໍຖືວ່າເຂົາເຈົ້າອາດຈະບໍ່ຮູ້ວ່າຕົວເອງເປັນຫຍັງ ແລ້ວກໍອາດຈະບໍ່ມີເງິນ ຫຼືວ່າບໍ່ມີປັດໄຈທີ່ວ່າຈະເດີນທາງມາໃນເມືອງຈັ່ງຊີ້. ແມ່ນ ແລ້ວກໍກັງວົນນີ້ແຫຼະ ເຂົາຈະຄິດວ່າຄັນວ່າຕົວເອງເປັນ ຫຼືວ່າຕົວເອງມີຄວາມສ່ຽງ ໂອ້ຍ ຢ່າແຫຼະ ໄປປົວເອົາເອງຊະ. ຫຼາຍໂພດ ອັນຄວາມຄິດອັນນີ້ນະ ອັນນີ້ກໍຍາກ. ຖືວ່າຍັງເປັນບັນຫາຢູ່ເນາະ ສຳລັບໂຕນີ້. ແລ້ວຢາກຖາມອ້າຍອັນນັ້ນໜ້ອຍໜຶ່ງເນາະ ບາງຄົນອາດຈະຍັງບໍ່ເຂົ້າໃຈ ຫຼືວ່າຍັງບໍ່ທັນຮູ້ເທື່ອວ່າ ພະຍາດ HIV ກັບພະຍາດເອດນີ້ນະ ມັນແມ່ນຫຍັງ ແລະມັນແຕກຕ່າງກັນແນວໃດ? ໂດຍ ໂອເຄ ແມ່ນອີ່ຫຼີໄດ໋ ຂະໜາດວ່າປີ 2019 ນີ້ນະ ໄປຖາມຄົນນີ້ນະ ບາງຄົນຢູ່ໃນເມືອງນີ້ຍັງບໍ່ຮູ້ ໂດຍ ຍັງຄິດວ່າອັນໃດແມ່ນ HIV ອັນໃດແມ່ນເອດເນາະ. ໂອເຄ ມາເວົ້າ HIV ກ່ອນເນາະ. HIV ພາສາອັງກິດກໍແມ່ນ Human Immunodeficiency Virus. ເຮົາໄດ້ຍິນຄຳວ່າ virus ບໍ່? ຕົວ V ແມ່ນ virus. ສະນັ້ນມັນເປັນໄວຣັສຊະນິດໜຶ່ງທີ່ວ່າເຂົ້າໄປຂ້າພູມຄຸ້ມກັນໃນຮ່າງກາຍຂອງເຮົາ ຫຼືເມັດເລືອດຂາວເນາະ ແມ່ນ HIV. ບັດນີ້ AIDS ຫັ້ນ Acquired Immune Deficiency Syndrome ໝາຍຄວາມວ່າ ພາສາອັງກິດ acquired ນີ້ໝາຍຄວາມວ່າໄດ້ຮັບ. ແປວ່າ HIV ຫັ້ນເຂົ້າໂຕແລ້ວ ແລ້ວໄດ້ຮັບເຕັມໆ. ໂດຍ ແປວ່າມັນກາຍມາເປັນ ມັນເລີ່ມກິນໄປລະ. ບັດນີ້ໄດ້ຮັບເຕັມໆ ແລ້ວກະກຸ່ມອາການອັນອີ່ຫຍັງ ພູມຄຸ້ມກັນເສື່ອມຫັ້ນເຂົ້າມາ ແລ້ວກະບໍ່ໄດ້ໝາຍຄວາມວ່າຄົນເສຍຊີວິດຍ້ອນເອດນີ້ນະ ແມ່ນຕາຍຍ້ອນ ຫຼືວ່າເສຍຊີວິດຍ້ອນເອດ ເປັນພະຍາດເອດແລ້ວແຮ່ງເຂົ້າ ແຮ່ງເຂົ້າ ບໍ່ແມ່ນເດີພວກທ່ານ. ແປວ່າແມ່ນໃຜເປັນພະຍາດຫຍັງຫັ້ນນະ ມັນກະຈະແມ່ນກິນໂຕນັ້ນໄປ. ສົມມຸດວ່າເຮົາເປັນມະເຮັງ ແມ່ນ ຫຼືວ່າ ມັນກໍຈະແຮ່ງເປັນໄວຂຶ້ນ. ແມ່ນ ມັນແຮ່ງເຮັດໃຫ້ເຮົາຫັ້ນເສື່ອມລົງ. ລອງຄິດເບິ່ງວ່າເຮົາບໍ່ມີພູມຄຸ້ມກັນ ແມ່ນຫຍັງກໍເປັນແຫຼະ ອອກໄປນອກຊື່ໆນີ້ ຂີ້ຝຸ່ນ ອັນນ່າ ໄງຂຶ້ນມາກະເປັນຫວັດ. ໂດຍ ແປວ່າພູມຄຸ້ມກັນເຮົາບໍ່ມີລະເດ້. ຊຸມື້ນີ້ເຮົາຢູ່ໄດ້ກໍຍ້ອນພູມຄຸ້ມກັນເຮົາເນາະ. ໂດຍ ເຈັບທ້ອງເຈັບໄສ້ອີ່ຫຍັງມາ ເມັດເລືອດຂາວມັນກະຂ້າໄປເອງ. ອັນນີ້ເມັດເລືອດຂາວເຮົາຖືກກິນເຂົ້າ ກິນເຂົ້າ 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 ແລ້ວກະສຸດທ້າຍມາກະເສຍຊີວິດຍ້ອນໂລກນັ້ນໆ. ສະນັ້ນບໍ່ໄດ້ໝາຍຄວາມວ່າ ໂອ້ຍ ອັນເປັນໂລກເອດລະ ເປັນຕຸ່ມຈ່ອຍເຂົ້າ ຈ່ອຍເຂົ້າ ຈັກໜ້ອຍລະໄປເຫັນຄົນຈ່ອຍໆ ເປັນຄົນເຫັນເປັນຕຸ່ມຫັ້ນນະ ໂອ້ຍ ອັນເປັນເອດ ອັນນັ້ນບໍ່ແມ່ນ ຄວາມເຊື່ອຜິດໆ ອັນນັ້ນນະ. ເຈົ້າ. ໂດຍ ແມ່ນເນາະ ກໍຫຼາຍຄົນອາດຈະແບບເຂົ້າໃຈຜິດກັນໄປເນາະ ແຕ່ວ່າມື້ນີ້ອັນນັ້ນກໍໄດ້ເວົ້າໃຫ້ຟັງແລ້ວເດີເນາະ ໃຜທີ່ວ່າບໍ່ເຂົ້າໃຈໂຕໃດກໍສາມາດສົ່ງເຂົ້າມາຖາມໄດ້ຄືກັນ ຢູ່ທີ່ຄອມເມັນຂອງພວກເຮົານີ້ແຫຼະເນາະ. ແມ່ນໃຜທີ່ວ່າຢາກຈະຖາມຫຍັງຖາມມາໄດ້ໂລດເນາະ ກ່ຽວກັບເອດ ຫຼືວ່າ HIV ເພາະວ່າໃຜທີ່ວ່າຖາມຖືກໃຈຈັ່ງຊີ້ເນາະ ດັ່ງທີ່ເວົ້າໄປຕົ້ນລາຍການນະວ່າເຮົາຈະມີຂອງລາງວັນແຈກທຸກຄົນກັນຢ່າງແນ່ນອນ. ແລ້ວສຳລັບສາເຫດທີ່ເຮັດໃຫ້ເກີດມີ HIV ທີ່ວ່າເຂົ້າມາຫາໂຕເຮົາ ຫຼືວ່າພະຍາດເອດຈັ່ງຊີ້ ມີສາເຫດ ແລ້ວກໍມີຊ່ອງທາງແນວໃດແດ່? ໂອເຄເນາະ ຊ່ອງທາງນີ້ກະມັນບໍ່ມີຫຼາຍທາງພິລຶກດອກ ຫຼັກໆເນາະ ອີງຕາມທິດສະດີກໍແມ່ນສາມທາງໃຫຍ່ໆ. ໜຶ່ງກໍຄືທຸກທ່ານຮູ້ເນາະ, ໜຶ່ງກໍແມ່ນເລື່ອງເຂົ້າມາທາງເລືອດ. ໂດຍ. ຄືເຮົາໃຊ້ເຂັມສັກຢາບໍ່ຮ່ວມກັນ ຫຼືວ່າເວລາແມ່ນໃຜເປັນຕົກຕຶກຕົກຫຍັງຫັ້ນນະ. ບາງເທື່ອເລືອດສົດໆຈັ່ງຊີ້ ເຫັນບໍ່ ເວລາເຮົາເຫັນຢູ່ໃນສາລະຄະດີ ເຂົາເຈົ້າຈັ່ງແບບໃສ່ສົບໝອກສົບມື ເພາະວ່າມັນຕິດກັນທາງເລືອດເດ້. ສົມມຸດວ່າບາດແຜສົດໆອອກມາ ເຮົາກໍເປັນບາດແຜ ໄປຈັບເອົາກັນຈັ່ງຊີ້ ມັນເຂົ້າໄປຈັ່ງຊັ້ນກໍຕິດເນາະ. ບໍ່ໄດ້ໝາຍຄວາມວ່າຕ້ອງແມ່ນທາງເພດສຳພັນສະເໝີ. ບັດນີ້ສອງກໍແມ່ນທາງເພດສຳພັນ ເພາະວ່າພະຍາດເອດນີ້ ມັນຈະຢູ່ນຳນ້ຳໃນຮ່າງກາຍເຮົາ ລະຫຼາຍທີ່ສຸດແມ່ນເລືອດກັບນ້ຳອະສຸຈິ ນ້ຳຊ່ອງຄອດ ອີ່ຫຍັງໃນ ເຂົາເຈົ້າເອີ້ນວ່າ body fluid ພາສາອັງກິດ. ມັນຈະຢູ່ເບິດແຫຼະ ຕ່າງແຕ່ມັນຢູ່ຫຼາຍທີ່ສຸດກໍແມ່ນນ້ຳອະສຸຈິ ຫຼືວ່ານ້ຳຊ່ອງຄອດອີ່ຫຍັງ. ບັດນີ້ເມື່ອເວລາຄົນເຮົາມີເພດສຳພັນທີ່ບໍ່ປອດໄພ ມັນສີກຂາດ ມີຫຍັງ ມັນມີຫຍັງ ມັນກໍເຂົ້າໄປ. ອັນທີສາມມາກໍແມ່ນທາງແມ່ສູ່ລູກເນາະ. ກໍຄືວ່າຖືພາໄປແລ້ວເນາະ ລູກກັບແມ່ໃສ່ບືຈອງກັນຢູ່ແມ່ນບໍ່? ໂດຍ. ບັດນີ້ແນ່ນອນຢູ່ແລ້ວ ແມ່ໄດ້ຮັບຫຍັງ ລູກກໍຕ້ອງໄດ້ຮັບນຳ. ແລ້ວກໍບໍ່ໄດ້ສະເໝີໄປວ່າລູກທຸກຄົນຈະຕິດເຊື້ອນຳແມ່ເບິດ. ດຽວນີ້ທາງການແພດເພິ່ນກໍມີຄວາມຮູ້ຫຼາຍ ເພິ່ນກໍລະມັດລະວັງເນາະ. ສະນັ້ນ ຫຼັກໆກໍແມ່ນສາມທາງນີ້ແຫຼະ ແຕ່ວ່າບາງປະເທດເພິ່ນກໍວ່າສອງທາງ ເພາະວ່າແມ່ສູ່ລູກມັນກໍເລືອດຄືກັນ. ໂດຍ. ເຈົ້າ. ແມ່ນລະ. ເນາະ ກໍຖືວ່າຫຼັກໆກໍສາມທາງ. ເຈົ້າ. ເນາະ ທີ່ວ່າດັ່ງອ້າຍອານັນໄດ້ເວົ້າໄປນັ້ນແຫຼະເນາະ. ແລ້ວຄືອ້າຍອານັນເວົ້າເນາະ ມີຄຳຖາມຂຶ້ນມາໜ້ອຍໜຶ່ງ ຄືຫຼາຍຄົນອາດຈະສົງໄສກ່ຽວກັບວ່າ ແລ້ວຖ້າວ່າເຮົາຮູ້ວ່າຄົນໜຶ່ງເປັນເອດເນາະ ແລ້ວຄູ່ຮັກ ຫຼືວ່າຄົນທີ່ວ່າຢາກມາຮັກຈັ່ງຊີ້ ເຮົາສາມາດທີ່ວ່າຈະແຕ່ງງານກັນໄດ້ບໍ່? ແລ້ວມີການຮັກສາແນວໃດ? ຖ້າສົມມຸດວ່າເຮົາຢາກມີລູກເດ ເຮົາຕ້ອງໄດ້ເຮັດແນວໃດ? ເຈົ້າ. ໂດຍ. ເຈົ້າ ອັນນີ້ກໍເປັນຄຳຖາມທີ່ດີເນາະ ເປັນຄຳຖາມທີ່ວ່າໜ້າຄິດ. ອັນທີ່ຈິງແລ້ວ ຄົນທີ່ເປັນພະຍາດເອດນີ້ເນາະ ຢູ່ນຳພະຍາດເອດ ຫຼືວ່າເຂົາຈະເອີ້ນ people living with HIV ນີ້ນະ ກະບໍ່ຕ່າງຫຍັງກັບຄົນທົ່ວໄປ ຕ່າງແຕ່ວ່າເຮົາຢູ່ນຳພະຍາດຊື່ໆ. ໂດຍ. ລະກະບໍ່ຢາກໃຫ້ທຸກຄົນຄິດວ່າການຢູ່ນຳຄົນທີ່ມີເຊື້ອ HIV ນີ້ ເຮົາຊິບໍ່ສາມາດມີລູກ ເຮົາຊິບໍ່ສາມາດມີອະນາຄົດ ເຮົາຊິເຮັດຫຍັງບໍ່ໄດ້ ບໍ່ເນາະ. ອັນນັ້ນເປັນຄວາມຄິດທີ່ວ່າຫຼັງໆມາ. ສະນັ້ນອ້າຍຄິດວ່າເຮົາສາມາດຢູ່ນຳກັນໄດ້ ແຕ່ວ່າດຽວນີ້ເນາະ ອ້າຍຂໍແລກປ່ຽນຄວາມຮູ້ທີ່ວ່າເມື່ອກີ້ນ້ອງຕຳມົນຖາມວ່າໄປຕ່າງປະເທດໄດ້ໄປຫຍັງ ໄດ້ຫຍັງແດ່. ໂດຍ. ຄືຕ່າງປະເທດນີ້ນະ ບາງປະເທດອ້ອມແອ້ມເຮົານີ້ເພິ່ນກໍເລີ່ມໆແລ້ວ ເພິ່ນໃຊ້ຢາ PrEP. ຢາ PrEP ນີ້ມັນຢາທີ່ວ່າກິນສຳລັບກ່ອນທີ່ວ່າມີເພດສຳພັນທີ່ສ່ຽງ ກໍບໍ່ໄດ້ໝາຍຄວາມວ່າກິນແລ້ວລະບໍ່ໃສ່ຖົງຢາງອະນາໄມເນາະ. ບໍ່ແມ່ນ ແຕ່ມັນຈະ double standard ໄປອີກ double protection ໄປ. ແລ້ວບັດນີ້ສົມມຸດວ່າເນາະ ຜູ້ຍິງນີ້ເພິ່ນບໍ່ທັນມີເຊື້ອ ແຕ່ວ່າແຟນນີ້ນະ ຫຼືວ່າສາມີຜົວນີ້ນະ ມີເຊື້ອແລ້ວ ຜູ້ຍິງຄົນນີ້ສາມາດກິນຢາ PrEP ກິນໄວ້ຊຸມື້ຊຸມື້ ຈົນຮອດມື້ສຸດທ້າຍຂອງລາວພຸ້ນແຫຼະ ກິນໄປຕະຫຼອດ ປານວ່າຄົນມີເຊື້ອພຸ້ນນະ. ຄົນລະຕົວຢາໃດ໋. ໂດຍ. ກິນໄປແລ້ວລະມີເພດສຳພັນຫຍັງນຳກັນ ກະສາມາດປ້ອງກັນໄດ້ເຖິງ 90 ປາຍເປີເຊັນ ຖ້າກິນໃຫ້ຖືກວິທີ. ແລ້ວສາມາດມີລູກນຳກັນໄດ້ ແລະ ມີລູກໄດ້ ເຮັດໃຫ້ລູກຫັ້ນມີຄວາມສ່ຽງທີ່ຈະຕິດໜ້ອຍອີກແມ່ນບໍ່? ແມ່ນແຫຼະ. ໜ້ອຍຫຼາຍຈົນວ່າ ໜ້ອຍລະຈົນແທບວ່າຈະບໍ່ເລີຍເນາະ. ແມ້ກະທັ່ງຄົນໃຊ້ຢາເສບຕິດ ໂດຍ ໃຊ້ທັງເຂັມສັກຢາ ກິນຢາ PrEP ຍັງເອົາຢູ່. ໃນປະເທດເພື່ອນບ້ານເພິ່ນວ່າ 86 ເປີເຊັນເນາະ. ສະນັ້ນທາງເພດສຳພັນທົ່ວໄປກໍເຖິງ 90 ປາຍເປີເຊັນ ສູງເຕີບ. ແຕ່ວ່າກໍບໍ່ໄດ້ວ່າຕ້ອງໄດ້ໃຊ້ຊ່ອງທາງນີ້ສະເໝີເນາະ. ມັນກໍມີຫຼາຍຊ່ອງທາງ ກໍຄືວ່າເຮົາກໍຕ້ອງປອດໄພໄວ້ກ່ອນ ຄືທາງຖົງຢາງອະນາໄມນີ້ແຫຼະເນາະ. ແມ່ນແລ້ວ ກໍເປັນສິ່ງທີ່ສຳຄັນ. ແຕ່ວ່າອັນຢາ PrEP ຫັ້ນກໍເປັນຫຍັງເຂົາເຈົ້າເອີ້ນ ວິທີການໃໝ່. ໂດຍ. ວິໄຈອອກມາໃໝ່ ເພິ່ນເລີ່ມມາ 2012 ທົ່ວໂລກ ກັບຫຼາຍໆປະເທດກໍເລີ່ມທະຍອຍສຶກສາຄົ້ນຄວ້າວ່າເປັນຕາເອົາເຂົ້າມາບໍ່ເນາະ. ເພາະວ່າບາງປະເທດເພິ່ນກໍຄິດວ່າ ຫ້ວຍ ເອົາເຂົ້າມານີ້ ອັນ ເຂົາຊິບໍ່ສົນໃຈໃສ່ຖົງຢາງອະນາໄມແຫຼະຊີ້ນະ. ອັນນີ້ກໍໜ້າຄິດຄືກັນ. ສະນັ້ນເຮົາຕ້ອງໄດ້ສຶກສາຄົ້ນຄວ້າເບິ່ງດີໆ ກໍດີຄືກັນ. ແມ່ນແລ້ວ ແຕ່ຖາມວ່າ ຄືໃນປັດຈຸບັນນີ້ເນາະ ປະເທດລາວເຮົາກໍຍັງບໍ່ທັນມີເທື່ອເນາະ ສຳລັບຢາຕົວນີ້. ເຈົ້າ ອາດຈະຊອກຍາກແດ່ບໍ່ ໂດຍ ເພາະວ່າໃນທົ່ວໂລກເຂົາເຈົ້າກໍຍັງບໍ່ທັນໄດ້ຮອງຮັບເອົາ. ຖືກຮອງຮັບແລ້ວບໍ່ນີ້? ຖືກຮອງຮັບ ແຕ່ວ່າບາງປະເທດເພິ່ນຍັງ ກະຊວງສາທາລະນະສຸກບາງປະເທດເພິ່ນຍັງຂໍຄິດເບິ່ງກ່ອນ ເພາະວ່າມັນປັດໄຈຫຼາຍຢ່າງ. ແມ່ນແລ້ວ ຖ້າສົມມຸດວ່າບໍ່ໃຊ້ຢາຕົວນີ້ ເຮົາກໍມີວິທີປ້ອງກັນ ເຮົາມີວິທີປ້ອງກັນ. ແມ່ນແລ້ວ ເຊັ່ນວ່າ ຖ້າຫາກເຮົາຢາກມີລູກ ເຮົາກໍສາມາດທີ່ວ່າຈະໄປປຶກສາແພດໝໍໄດ້. ແມ່ນ ເພາະວ່າອີກອັນໜຶ່ງອ້າຍຄິດອອກ ຢາກຂໍແຊເນາະ ເມື່ອເວລາຄົນເຮົານີ້ນະ ກິນຢາ ARV ເຂົ້າໄປ ກິນຢາຕ້ານພະຍາດເອດ ກິນໄປຖືກວິທີຫຼາຍໆປີໄປນະ ຊອກບໍ່ເຫັນໄດ໋ ເຂົາເຈົ້າເອີ້ນວ່າ undetectable. ໄປກວດເບິ່ງຈຳນວນພະຍາດເອດໃນໂຕນະ ມີ ແຕ່ວ່າຊອກບໍ່ເຫັນ. ເມື່ອເວລາຊອກບໍ່ເຫັນ ໝາຍຄວາມວ່າບໍ່ສາມາດສົ່ງຕໍ່. ອັນນີ້ຄືສິ່ງສຳຄັນທີ່ວ່າຄົນເຮົາຕ້ອງໄປກວດ ໄປກວດແລ້ວຄັນຮູ້ວ່າຕົວເອງເປັນ ຄ້ຽວກິນຢາໃສ່ ແລ້ວເຮົາກໍບໍ່ແມ່ນວ່າຊິໄປເບິ່ງຄືຄົນຈ່ອຍຄົນເຫຼືອງ ອັນນັ້ນແມ່ນວິນາທີສຸດທ້າຍ ຈັ່ງໄປໂຮງໝໍ. ຄັນເວລາເຮົາໄປຮັບຢາປຸບ ເຮົາກິນປົກກະຕິຊຸມື້ ຊຸມື້ ຊຸມື້ໄປເປັນປີ ເປັນເດືອນ ເປັນປີ ເປັນອີ່ຫຍັງ 10 ປີໄປ ດີບໍ່ດີຫັ້ນ undetectable ສ່ອງບໍ່ເຫັນ ແລ້ວກະໄປນອນ ສົມມຸດເນາະ ສົມມຸດຊື່ໆ ລາວໄປມີເພດສຳພັນກັບເມຍລາວ ຫຼື ກັບແຟນລາວ ໂດຍທີ່ບໍ່ໃສ່ຖົງຢາງອະນາໄມ ບໍ່ປ້ອງກັນ ຄົນຄົນນັ້ນກໍບໍ່ສາມາດຕິດນຳໄດ້ ເພາະວ່າລາວກິນຢາຖືກວິທີ ລາວດູແລຕົວເອງ ແລ້ວຈຳນວນທີ່ມັນຈະສົ່ງອອກນະ ມັນສົ່ງບໍ່ໄດ້. ໂດຍ ໂດຍເນາະ ເປັນແບບສິ່ງທີ່ວ່າໜ້າສົນໃຈຫຼາຍ. ແມ່ນ ໂດຍ ແລ້ວອີກຕົວໜຶ່ງກໍຄືຢາກຮູ້ວ່າ ເອົ້າ ແລ້ວເຮົາຊິຮູ້ຈັ່ງໃດວ່າເຮົາກຳລັງຈະຕິດ ຫຼືວ່າເຮົາຈະມີອາການແນວໃດ ຫຼືວ່າເຮົາສົງໄສແນວໃດ ເຮົາຈຶ່ງຈະຕ້ອງໄປຫາແພດຫັ້ນນະ? ໂດຍ ອັນອາການນີ້ເດີ ມັນກໍຈະບໍ່ຂຶ້ນກັບ ມັນກໍບໍ່ຄືກັນເບິດທຸກຄົນ. ຄືອ້າຍເວົ້າມື້ກີ້ນີ້ແຫຼະ ເມື່ອເວລາເຮົາມີໂລກປະຈຳຕົວຢູ່ແລ້ວ ໂດຍ ແລ້ວເມັດເລືອດຂາວເຮົາ ພູມຄຸ້ມກັນເຮົາລົງ ລົງ ບາງຄົນເຂົາເຈົ້າກໍເປັນແນວໜຶ່ງ ໂດຍ ບາງຄົນເຂົາເຈົ້າກໍເປັນຢ່າງໜຶ່ງ ບໍ່ໝາຍຄວາມວ່າ ໂອ້ ຈ່ອຍລົງ ຈ່ອຍລົງລະແມ່ນ ຫຼືວ່າ ໂອ້ ມີຕຸ່ມມີຕໍ. ບາງຄົນເຂົາເຈົ້າເປັນໂລກຜິວໜັງຢູ່ແລ້ວ ແລ້ວຜິວໜັງນີ້ບອບບາງທີ່ສຸດເນາະນ້ອງເນາະ. ໂດຍ ສົມມຸດວ່າເຮົາບໍ່ມີພູມຄຸ້ມກັນ ມັນກໍເປັນແຫຼະເນາະ ມັນກໍເປັນຕຸ່ມ ເກົາຫັ້ນເກົານີ້ໜ້ອຍໜຶ່ງ ແລ້ວກໍຕຸ່ມຂຶ້ນຈັ່ງຊີ້. ເວົ້າມາແລ້ວກໍ ເວົ້າມາລະຄັນ ແຕ່ອັນນັ້ນເກົາແລ້ວກໍຄັນເນາະ. ເວົ້າມາລະຄັນ ແມ່ນບໍ່? ໂດຍ ກໍຄືວ່າ ແຕ່ທີ່ສຳຄັນ ຖ້າເຮົາຮູ້ສຶກວ່າເຮົາມີເພດສຳພັນໂດຍທີ່ວ່າບໍ່ໄດ້ປ້ອງກັນ ບໍ່ໃສ່ຖົງຢາງອະນາໄມ ແລ້ວກໍມີເພດສຳພັນແບບວ່າທີ່ວ່າບໍ່ແມ່ນຄູ່ນອນຂອງຕົວເອງຈັ່ງຊີ້ ເຮົາກໍຄວນທີ່ວ່າຈະໄປກວດເລີຍແມ່ນບໍ່? ແມ່ນ ແຕ່ວ່າການທີ່ໄປກວດນີ້ ມັນກໍບໍ່ໄດ້ຮູ້ທັນທີທັນໃດໃດ໋. ສົມມຸດວ່າມີຄູ່ໄວລຸ້ນຄົນໜຶ່ງເນາະ ໂດຍ ໄປນອນນຳກັນມື້ນີ້ ແບບບໍ່ປອດໄພ ຊິໄປກວດມື້ອື່ນມື້ຮືນີ້ກໍບໍ່ເຫັນ ເພາະວ່າເຮົາຕ້ອງໄດ້ຮູ້ເວລາປ່ອງຢ້ຽມອີກ window period ແມ່ນຫຍັງອີກເນາະ. ເວລາປ່ອງຢ້ຽມກໍຄືວ່າ ເວລາເພາະພັນເພິ່ນຫັ້ນແຫຼະ ໂດຍ ມັນເພາະເຊື້ອຫັ້ນແຫຼະ. ບາງເທື່ອຈົນຮອດ 2 ເດືອນປາຍຫາ 3 ເດືອນນີ້ກໍພໍຈະຮູ້ລະວ່າຜູ້ນັ້ນມີບໍ່. ບາງເທື່ອເຮົາໄປກວດ ຢາມັນບໍ່ທັນອອກມາ ກໍວ່າ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວກໍໄປເຮັດຄືເກົ່າ ໂດຍ ໄປເຮັດຄືເກົ່າ. ແລ້ວບາງເທື່ອຕອນທີ່ວ່າເຮົາໄປເຮັດຄືເກົ່າແຫຼະ ເຮົາສົ່ງເຊື້ອໃຫ້ຄົນໂດຍທີ່ບໍ່ຮູ້ເມື່ອ. ສະນັ້ນແມ່ນຄັນມີເພດສຳພັນບໍ່ປອດໄພແລ້ວ ກໍຕ້ອງ ໂອເຄ ໝາຍວັນທີມ້ຽນ ຈື່ມ້ຽນ ແລ້ວກໍພະຍາຍາມແບບມີສະຕິເນາະ ແລ້ວກະປະມານ 2 ເດືອນປາຍ ຫຼືວ່າ 3 ເດືອນ 3 ເດືອນປາຍອ່ອນໆ ຊີ້ກະໄປກວດ ໄປກວດໄດ້. ຄັນວ່າເຮົາມີເຊື້ອ ກໍບໍ່ຕ້ອງໄປຄິດຫຍັງຫຼາຍ ຄືອ້າຍເວົ້າມື້ກີ້ແຫຼະ ດີບໍ່ດີນະ ເປັນມະເຮັງ ເປັນມະເຮັງບໍ່ ເປັນອັນນັ້ນອັນນີ້ບໍ່ ອຸບັດຕິເຫດທ້ອງຖະໜົນ ແຮ່ງເປັນຕາຢ້ານກວ່າຊ້ຳ. ໂດຍ ພະຍາດເອດກໍເປັນຄືພະຍາດທົ່ວໄປ ຕ່າງແຕ່ມັນຢູ່ນຳໂຕເຮົາຕະຫຼອດ ແລ້ວເຮົາກິນຢາໃສ່ແລ້ວມັນກະຢຸດມັນຫັ້ນນະ ບໍ່ຢາກໃຫ້ຄິດວ່າເປັນເລື່ອງທີ່ວ່າ ໂດຍ ໂດຍ. ແລ້ວຫຼັງຈາກທີ່ວ່າເຮົາຮູ້ ເຮົາສົງໄສແລ້ວ ອ້າຍອັນນັ້ນຮູ້ບໍ່ວ່າເຮົາສາມາດໄປກວດໄດ້ຢູ່ໃສ ໃຫ້ຮັບຄຳປຶກສາໄດ້ຢູ່ໃສ ແລ້ວເຮົາຈະຕ້ອງບໍລິບັດ ຫຼືວ່າຮັກສາຕົວເອງແນວໃດ? ໂດຍ ໄປກວດນີ້ ດຽວນີ້ເນາະ ທາງບ້ານເຮົາ ຄືອ້າຍເວົ້າມື້ກີ້ນີ້ແຫຼະ ທາງລັດຖະບານເຮົາເນາະ ໂດຍສະເພາະກະຊວງສາທາລະນະສຸກ ເພິ່ນກະເຮັດໃຫ້ປະເທດເຮົານີ້ນະ ເກືອບເບິດທຸກບ່ອນທີ່ເປັນໂຮງໝໍເມືອງ ເປັນແບບໂຮງໝໍແຂວງບໍ ໂຮງໝໍເມືອງຫຍັງ ສາມາດໄປກວດໄດ້ເບິດເນາະ. ຂ້າມທາງໄປນີ້ເດເນາະ ກະອັນນັ້ນ ໂຮງໝໍເສດຖາ ແມ່ນ ຊີ້ກະໄດ້ ແລ້ວກະເຮົາຊິໄປມະໂຫສົດ ຊິໄປໃສກະແລ້ວແຕ່ເນາະ ໂຮງໝໍເມືອງ ແມ້ກະທັ່ງຢູ່ເຂດຊົນນະບົດ ໂດຍ ກວດພະຍາດເອດເປັນເລື່ອງປົກກະຕິ ກວດໄດ້ເບິດເລີຍ. ກໍຄືວ່າ ສຳຄັນວ່າເຮົານີ້ຊິໄປກວດບໍ່. ແມ່ນ ກໍຄືວ່າຕ້ອງແບບ ເປັນເຈົ້າການຕົວເອງນຳເນາະ. ແມ່ນ ກໍຄືສິ່ງໜຶ່ງກໍຄືຕ້ອງກ້າເນາະ ຕ້ອງກ້າ. ແພດໝໍເພິ່ນບໍ່ໄດ້ເວົ້າອີ່ຫຍັງໃຫ້ເລີຍເນາະທຸກຄົນ. ເຮົາຄວນ ພຽງແຕ່ເຮົາເຂົ້າໄປເນາະ ເພິ່ນເຂົ້າໃຈເຮົາ ເພາະວ່າເພິ່ນຖືກການຝຶກອົບຮົມ ການ ແມ່ນ ເຂົ້າໃຈ ເພິ່ນເຂົ້າໃຈ ເພາະວ່າເພິ່ນຍິນດີທີ່ວ່າຈະປົວເຮົາຢູ່ແລ້ວ. ແມ່ນ ແມ່ນ. ໂອ້ ໂດຍ ແລ້ວການກິນຢາຈັ່ງຊີ້ກໍຕ້ອງກິນເປັນປະຈຳຕາມທີ່ວ່າເພິ່ນແນະນຳໃຫ້ ຕາມທີ່ເພິ່ນແນະນຳ ຕາມກໍລະນີ ກໍລະນີໃດທີ່ວ່າສົມມຸດວ່າຄົນໄຂ້ຄົນນັ້ນ ເມັດເລືອດຂາວນີ້ຢາກລົງຫຼາຍລະ ສົມມຸດເພິ່ນໄປຊ້າໜ້ອຍໜຶ່ງ ກໍຕ້ອງມີຕົວຢາທີ່ວ່າມີຫຼາຍຕົວຢາ ອາດຈະມີສອງສາມເມັດຂຶ້ນເມືອ. ແຕ່ວ່າຄັນສົມມຸດວ່າກວດປັບ ແລ້ວເຫັນປັບຊີ້ ກະຍັງດີ ຍັງແຂງແຮງຢູ່ ກໍກິນຢາໜ້ອຍ ແລ້ວກະປົກກະຕິ. ເຈົ້າ ເຈົ້າ ກໍຖືວ່າແຕ່ລະຄົນກໍຄືວ່າແຕກຕ່າງກັນໄປເນາະ ແຕກຕ່າງກັນໄປ ການດູແລຮັກສາ ແລ້ວແຕ່ການດູແລຮັກສາຂອງ ແມ່ນແລ້ວ. ສະນັ້ນເນາະ ບໍ່ຄວນທີ່ວ່າຈະປົວເອງແມ່ນບໍ່? ແມ່ນ ບາງຄົນຄືອ້າຍອານັນເວົ້າວ່າ ມີບັນຫາທີ່ວ່າຢ້ານ ບໍ່ຢາກໄປໂຮງໝໍ ປົວເອງ ເຈົ້າ ຈັ່ງຊີ້ ມັນກໍອັນຕະລາຍ ເຮົາບໍ່ຮູ້ວ່າ ແມ່ນ ສະພາບເຮົາຕອນນັ້ນເປັນແນວໃດ. ແມ່ນ ບາງຄົນອາດຈະຄິດວ່າ ເອີ ຂ້ອຍເປັນພະຍາດທົ່ວໄປ ແຕ່ວ່າບາງເທື່ອເຮົາອາດຈະມີເຊື້ອເອດຢູ່ໃນຫັ້ນ ແຕ່ຖ້າວ່າ ແມ່ນ ເຮົາໄດ້ຮັບການກວດກາຢ່າງດີເນາະ ໄດ້ຮັບການປິ່ນປົວທີ່ວ່າຖືກວິທີ ກໍສາມາດທີ່ວ່າຈະ ຄືອ້າຍອານັນເວົ້າຫັ້ນແຫຼະ ແບບສາມາດເຮັດໃຫ້ບໍ່ເຫັນເຊື້ອຫັ້ນນະ. ແມ່ນ ເຮົາກິນໄປຕະຫຼອດ ແລ້ວມັນກະບໍ່ເຫັນ ມັນຢູ່ຫັ້ນແຫຼະ ແຕ່ວ່າມັນບໍ່ສາມາດປ່ອຍອອກມາສົ່ງຕໍ່. ແມ່ນແລ້ວເນາະ ຖືວ່າແບບເປັນສິ່ງທີ່ວ່າໜ້າສົນໃຈຫຼາຍເນາະ. ແມ່ນ ແລ້ວຫຼືວ່າມີໃຜທີ່ວ່າຢາກຈະຖາມ ຫຼືວ່າຢາກຈະແລກປ່ຽນເນາະ ກັບອ້າຍອານັນ ກໍສາມາດທີ່ວ່າຈະສົ່ງເຂົ້າມາໄດ້. ມີຜູ້ໜຶ່ງເນາະ ຄຳຖາມຜູ້ໜຶ່ງເພິ່ນຖາມວ່າ ພວກທີ່ເຂົາເຈົ້າຕິດເຊື້ອເອດ ພວກເຮົາໄດ້ຊ່ວຍເຫຼືອເຂົາເຈົ້າແນວໃດ? ເຮົາໄດ້ເຮັດແນວໃດຜ່ານມາ ເພື່ອໃຫ້ຜູ້ບໍ່ກ້າໄປປຶກສານັ້ນ ກ້າທີ່ຈະໄປຂໍໃຫ້ຄຳປຶກສາ? ເພິ່ນອາດຈະຖາມເຖິງວຽກງານກ່ຽວກັບອ້າຍອານັນທີ່ວ່າກຳລັງເຮັດຢູ່. ອັນນີ້ໃຫ້ອ້າຍເວົ້າໃນຖານະວຽກງານຂອງອ້າຍບໍ ຫຼືເວົ້າໃນສະພາບລວມ? ອັນທັງສອງເລີຍອ້າຍ. ທັງສອງນະ. ໂອ້ ຄຳຖາມນີ້ຍາກເດ້ນີ້. ໂດຍ ໂອເຄ ຄັນເວົ້າໃນສະພາບລວມກໍແມ່ນຄືອ້າຍເວົ້າແຫຼະ ທາງໂຮງໝໍ ທາງລັດຖະບານ ເພິ່ນກະຄືອ້າຍເວົ້າເມື່ອກີ້ນີ້ ເພິ່ນມີໂຮງໝໍເບິດສູ່ບ່ອນ. ສະນັ້ນ ໂດຍ ເຮົາໄປໂລດ ໂຮງໝໍໃດກໍໄດ້ເນາະ ໂຮງໝໍນ້ອຍ ໂຮງໝໍໃຫຍ່ ໂຮງໝໍເມືອງ ໂຮງໝໍຂັ້ນແຂວງ ຂັ້ນປະເທດ ຫຍັງກໍແລ້ວແຕ່ ມີບໍລິການຄົບວົງຈອນເນາະ ທັງໃຫ້ຄຳປຶກສາ ໃຫ້ຄຳປຶກສາ ແລ້ວກໍຖາມເພິ່ນໄດ້ ເພິ່ນກໍເປັນມິດນຳເຮົາ ຄືນ້ອງຕາມົນເວົ້າເມື່ອກີ້ແຫຼະ ໂດຍ ເພິ່ນກໍຜ່ານການເທຣນນິງ ບໍ່ແມ່ນວ່າ ອັນເຮົາເຂົ້າໄປແລ້ວເພິ່ນຊິເວົ້າອັນນັ້ນອັນນີ້ໃຫ້ເຮົາ ເພິ່ນໜ້າທີ່ຂອງເພິ່ນຢູ່ແລ້ວເນາະ ແລ້ວເພິ່ນກໍພ້ອມທີ່ຈະໃຫ້ຄວາມຊ່ວຍເຫຼືອ ແລ້ວກໍໃຫ້ຄຳ ເພິ່ນດູແລຈັ່ງໃດ ດູແລຈັ່ງໃດກໍຄືເອົາຢາໃຫ້ ເອົາຢາ ARV ເນາະ ເອົາຢາຢັບຢັ້ງເຊື້ອ ກໍກວດແຫຼະ ແຕ່ລະເທື່ອເພິ່ນກໍຕ້ອງກວດເບິ່ງວ່າເປັນຈັ່ງໃດຈັ່ງໃດ ເພາະວ່າຢານີ້ມັນກໍເປັນຢາແຮງເດ້ ບໍ່ແມ່ນວ່າເຮົາກິນເຂົ້າໄປ ບາງເທື່ອເຮົາມີໂລກປະຈຳຕົວບໍ ມັນອາດຈະແພ້ໃນບາງຢ່າງ ເພິ່ນກໍຕ້ອງກວດ ຮັບປະກັນວ່າບໍ່ໄປທຳລາຍຮ່າງກາຍເຮົາ ຫຼືວ່າຄວນຈະກິນຈັກເມັດບໍ ມີຫຍັງເພິ່ນຈະເປັນແບບນີ້. ບັດນີ້ມາເວົ້າເຖິງກຸ່ມພູມໃຈທີ່ເປັນເຮົາ ໜ້າທີ່ຂອງພວກອ້າຍນີ້ແນ່ນອນຢູ່ແລ້ວ ພວກອ້າຍບໍ່ໄດ້ໃຫ້ບໍລິການ ແຕ່ວ່າພວກອ້າຍຈະເຮັດກ່ຽວກັບເລື່ອງນະໂຍບາຍ ເຮັດຈັ່ງໃດຈັ່ງຊິມີແບບສຽງຂອງກຸ່ມຄົນຫຼາກຫຼາຍ ຫຼືປະຊາກອນສ່ຽງນີ້ນະ ຈັ່ງຊິມີຄວາມໝາຍ ແລ້ວກໍເຮັດຈັ່ງໃດໃຫ້ເຂົາເຈົ້າຫັ້ນເຂົ້າໄປເຖິງຂະບວນການປິ່ນປົວ. ເຮົາເປັນລັກສະນະວ່າເປັນ ການໂຄສະນາ ແມ່ນ ເປັນໂຄສະນາ ແລ້ວກໍແມ່ນເຮັດວຽກນຳຫຼາຍໆພາກສ່ວນ ເພື່ອໃຫ້ຫຼາຍໆພາກສ່ວນບໍ່ທອດຖິ້ມລືມເຂົາເຈົ້າເນາະ ເພາະວ່າລັດຖະບານເພິ່ນກໍມີຫຼາຍວຽກ ຜູ້ຍິງຜູ້ຊາຍນີ້ກໍຍັງຍາກພໍແຮງແລ້ວ ກຸ່ມອັນນີ້ມາອີກຈັ່ງຊີ້ນະ ເພິ່ນກໍມີຫຼາຍວຽກ ສະນັ້ນເຮົາກໍຕ້ອງໄດ້ຊ່ອຍເພິ່ນວ່າເຮັດຈັ່ງໃດເຂົາເຈົ້າຈັ່ງຊິເຂົ້າເຖິງຂະບວນການການປິ່ນປົວແບບທົ່ວເຖິງ ເພາະວ່າກຸ່ມອັນນີ້ກໍມີຫຼາຍ ຜູ້ຊາຍຜູ້ຍິງຍັງບໍ່ແລ້ວ ແຕກອອກມາແບບຫຼາຍ ມີຫຍັງ ກຸ່ມຜູ້ຍິງຮັກຍິງ ຜູ້ຊາຍຮັກຊາຍ ກຸ່ມສາວແປງເພດ ຜູ້ຊາຍແປງເພດ ຜູ້ຍິງຂ້າມເພດ ຜູ້ຊາຍຂ້າມເພດ ບັດນີ້ຄວາມສ່ຽງແຕກຕ່າງກັນໄປອີກ ຫຍຸ້ງຍາກເຂົ້າໄປອີກ. ໂດຍ ແລ້ວຢາກຮູ້ວ່າ ອັນທາງກຸ່ມອັນນັ້ນເນາະ ໄດ້ມີການໂຄສະນາແນວໃດໃຫ້ກຸ່ມຫຼາກຫຼາຍທາງເພດ ໃຫ້ເຂົາເຈົ້າແບບມີຄວາມກ້າທີ່ວ່າຈະໄປກວດບໍ່ ຫຼືວ່າກ້າທີ່ຈະມາຮັບການປິ່ນປົວແບບນີ້? ໃນການໂຄສະນາຂອງພວກເຮົາໃນຊ່ວງຕົ້ນໆ ກໍແມ່ນລັກສະນະຄືອ້າຍເວົ້າແຫຼະ ເຮົາຈັດງານເນາະ ທຳອິດເນາະ ເຮົາກໍຈັດງານກ່ຽວກັບການມີສ່ວນຮ່ວມຂອງກຸ່ມຄົນຫຼາກຫຼາຍທາງເພດ ໃນຂະບວນການນັ້ນ ຕໍ່ຕ້ານພະຍາດເອດ ກະພວກອ້າຍຈະເຮັດວຽກກັບພາດເນີ ກັບຄູ່ຮ່ວມງານຫຼາຍກວ່າ ແລ້ວກໍຈະແມ່ນສົ່ງຕໍ່ໄປຫາຜູ້ອົງການທີ່ເຂົາເຈົ້າເຮັດວຽກໂຕນັ້ນນຳ ໂດຍສະເພາະແມ່ນສົມມຸດວ່າສູນໄວໜຸ່ມ ເຂົາເຈົ້າໃຫ້ ການປິ່ນປົວ ຫຼືວ່າ counseling ບໍ ປຶກສາຫາລືອີ່ຫຍັງນຳ ກະແມ່ນພວກອ້າຍກະສົ່ງໄປທາງນັ້ນ ແລ້ວຜູ້ໃດຮັບຜິດຊອບເລື່ອງໃດກະສົ່ງໄປທາງນັ້ນ ຈັ່ງຊີ້ນະ. ໂດຍ ເຈົ້າ ຖືວ່າຈະເປັນຈັ່ງຊີ້ຫຼາຍກວ່າ. ແມ່ນ ເພາະວ່າທາງອັນສູນໄວໜຸ່ມເນາະ ເພິ່ນກໍໃຫ້ຄຳປຶກສາທາງດ້ານການ ກ່ຽວກັບໃຜທີ່ວ່າຢາກຈະປຶກສາກ່ຽວກັບພະຍາດຕິດຕໍ່ທາງເພດສຳພັນ ເຊັ່ນວ່າ ເຈົ້າ HIV ເອດ ຫຼືວ່າໂຕນີ້ນີ້ກໍຖືວ່າກໍກ່ຽວຂ້ອງກັນເນາະ. ເຈົ້າ ເຈົ້າ ເນາະ ເຊິ່ງທາງແຟນເພຈພວກເຮົາກໍໃຫ້ຮັບຄຳປຶກສາຄືກັນເນາະ. ຖ້າເປັນໃຜທີ່ວ່າຢາກຈະຮັບຄຳປຶກສາ ກໍສາມາດທີ່ວ່າຈະຕິດຕໍ່ມາຫາເພຈຂອງເຮົາໄດ້ ລວມໄປເຖິງເພຈຂອງ How to Be Us ໄດ້ເຊັ່ນດຽວກັນເນາະ. ຄືກັນເນາະ. ກໍຄືຢາກຝາກທຸກຄົນຫັ້ນແຫຼະເນາະ ບໍ່ຄວນທີ່ວ່າຈະອາຍ ເພາະວ່າຊີວິດເປັນຊີວິດເຮົາ ແມ່ນ ເປັນຄວາມຮັບຜິດຊອບຂອງເຮົາ ແມ່ນ ແລະກໍຄືອ້າຍອັນນັ້ນເວົ້າວ່າ ບໍ່ມີໃຜຕັດສິນເຈົ້າເນາະ ໄປຫາໝໍເພິ່ນກໍບໍ່ໄດ້ຮ້າຍບໍ່ໄດ້ດ່າ ເພິ່ນບໍ່ໄດ້ຮ້າຍໄດ້ດ່າ ເພິ່ນກໍ ແມ່ນ ຍິນດີທີ່ວ່າຈະກວດເຮົານັ້ນເອງ. ແລ້ວອ້າຍກໍຢາກຂໍວ່າອັນນີ້ອີກໜ້ອຍໜຶ່ງ ທາງພໍ່ແມ່ຜູ້ປົກຄອງ ແລະ ຄອບຄົວເອງກໍຄວນທີ່ຈະເປີດໃຈກ່ຽວກັບບັນຫານີ້ ເພາະມັນໃກ້ຕົວເຮົາ ເຮົາບໍ່ຕ້ອງພະຍາຍາມຄິດວ່າເປັນເລື່ອງທີ່ວ່າບໍ່ຄວນຈະເວົ້າກັນຫັ້ນນະ. ໂດຍ ເພາະວ່າສັງຄົມບໍ່ແມ່ນແຕ່ບ້ານເຮົາ ທົ່ວໂລກ ຄັນເວົ້າເລື່ອງພະຍາດເອດມາແລ້ວແບບ ອຸ້ຍ ແມ່ນຫຍັງຄືເວົ້າເລື່ອງນີ້ ຊີ້ນະ. ໂດຍ ອ້າຍຄິດວ່າຄັນມີຄວາມຄິດແບບນີ້ລະ ມັນຍາກ ມັນຂໍໃຫ້ຄິດວ່າມັນເປັນພະຍາດອັນໜຶ່ງນະ ຄືວ່າທົ່ວໄປນະ ໂດຍ ເປັນເບົາຫວານ ເປັນຫັ້ນເປັນນີ້ໄປຈັ່ງຊີ້ຫັ້ນນະ. ບາງພະຍາດເຮົາກໍໄດ້ກິນຢາຕະຫຼອດຊີວິດຄືກັນ ຄືພວກເປັນໄທຣອຍເນາະ ໂດຍ ອັນນັ້ນເມື່ອຍໆ ເຂົ້າເມື່ອຍເຂົ້າ ເຂົາເຈົ້າກໍໄດ້ກິນຢາ ແມ່ນ ຊຸມື້ ອັນນີ້ກໍຄືກັນ ມັນກໍເປັນພະຍາດທົ່ວໄປ. ໂດຍ ເຈົ້າ ເຈົ້າ ແຕ່ວ່າຕອນນີ້ເນາະ ນີ້ ຂໍເວົ້າຕື່ມອີກເທື່ອໜຶ່ງເນາະ ສຳລັບໃຜທີ່ວ່າມາເບິ່ງຢູ່ຕອນນີ້ເນາະ ພວກເຮົາມີຂອງລາງວັນມາແຈກນຳເດີເນາະ. ສຳລັບແມ່ນໃຜທີ່ວ່າຢາກຈະຖາມຄຳຖາມຫຍັງເນາະ ສາມາດຖາມອ້າຍອານັນເຂົ້າມາໄດ້ເລີຍເນາະ ກ່ຽວກັບ HIV ເອດເນາະ ຫຼືວ່າກ່ຽວກັບເລື່ອງກ່ຽວກັບກຸ່ມ Proud to Be Us ຈັ່ງຊີ້ ກໍສາມາດຖາມກັນເຂົ້າມາໄດ້ເນາະ. ພວກເຮົາມີລາງວັນມາແຈກເນາະ ໂດຍສະເພາະຖົງຢາງອະນາໄມ number one ເນາະ ພວກເຮົາມີສອງລາງວັນນຳກັນ ແລ້ວກໍຈະມີເສື້ອເນາະ ເສື້ອຮັກມີແຜນຂອງພວກເຮົາເນາະ ແຕ່ກະນີ້ ງາມບໍ່ເນາະ ເປັນເສື້ອທີ່ວ່າອ້າຍອານັນນຸ່ງຢູ່ ງາມຫຼາຍ ຂະໜາດເລີຍ. ແລ້ວກໍມີເສື້ອຂອງ number one ເນາະ ເປັນເສື້ອໂປໂລຈັ່ງຊີ້ ລວມໄປເຖິງກະຕິກນ້ຳຂອງຮັກມີແຜນນຳເນາະ. ກໍຢ່າລືມກົດໄລກົດແຊເນາະ ແຟນເພຈນີ້ ໄລຟ໌ຕົວນີ້ເນາະໄປ ແລ້ວກໍສາມາດທີ່ວ່າຈະຄອມເມັນຖາມໄດ້ ແລ້ວລວມໄປເຖິງ ດຽວຈັກໜ່ອຍເນາະ ອ້າຍອານັນຊິຖາມເນາະ ແລ້ວກໍໃຫ້ທຸກໆຄົນຕອບເປັນຄຳຖາມທີ່ວ່າງ່າຍໆ ເອົາເປັນວ່າໃຫ້ອ້າຍອານັນຖາມເລີຍຊະເນາະ. ຖາມເລີຍບໍ? ໂດຍ ເພື່ອໃຫ້ທຸກຄົນຄິດໄປນຳກັນ. ໂອເຄ ຖາມທຳອິດນີ້ກະຊິຖາມກ່ຽວກັບເລື່ອງພະຍາດເອດກ່ອນເນາະ. ໂດຍ ຢາກຖາມແຟນຄລັບ ຫຼືວ່າທ່ານຜູ້ຊົມເນາະ ໂດຍ ກຳລັງເບິ່ງວ່າ ພະຍາດເອດເນາະ ຕິດຕໍ່ກັນໄດ້ຈັກທາງ? ຄຳຖາມງ່າຍໆເລີຍຕົວນີ້ ຈັກທາງເນາະ? ແລ້ວກະຄຳຖາມທີສອງ ກຸ່ມພູມໃຈທີ່ເປັນເຮົານີ້ ເຮັດວຽກຈັກຂະແໜງການ ຈັກອັນ ຈັກອັນ ຈັກແນວ? ໂອ້ ຖືວ່າເປັນຄຳຖາມທີ່ວ່າໜັກພໍສົມຄວນ ຮູ້ສຶກວ່າ ແຕ່ວ່າມີໃຜທີ່ວ່າຢາກຮູ້ເນາະ ດຽວຈັກໜ່ອຍຕາມູນຊິລໍຖາມລາວເນາະ ໃຫ້ທຸກຄົນຕອບໄດ້. ເອົາເປັນວ່າຕອນນີ້ໃຜທີ່ວ່າຢາກໄດ້ຂອງລາງວັນເນາະ ໜຶ່ງກໍຄືຕອບມາກ່ຽວກັບວ່າ ພະຍາດ HIV ນີ້ນະ ມັນຕິດຕໍ່ກັນໄດ້ຈັກທາງເນາະ? ແມ່ນ ຕໍ່ໄປເລີຍນະຄະ ເອົາເປັນຕົວເລກຊະເນາະ ຈັ່ງງ່າຍເນາະ. ແມ່ນໆ ເປັນມີຊ້ອຍໃຫ້ ໜຶ່ງ ສອງ ສາມ ພິມມາເລີຍ ໜຶ່ງ ສອງ ສາມ ໜຶ່ງ ຫຼືວ່າສອງ ຫຼືວ່າສາມເນາະ ພິມມາເລີຍເນາະ. ຖ້າວ່າໃຜພິມສົ່ງເຂົ້າມາເນາະ ຖືກຕ້ອງຈັ່ງຊີ້ ເຮົາກໍຈະມີໄດ້ລຸ້ນຮັບຂອງລາງວັນເຮົາໄປເນາະ. ລວມໄປເຖິງຄຳຖາມທີສອງກໍຄື Proud to Be Us ຂອງພວກເຮົາເນາະ ເຮັດວຽກກ່ຽວກັບຈັກຂະແໜງການ ແມ່ນບໍ່? ແມ່ນ ອັນນີ້ກໍເປັນຕົວເລກຄືກັນບໍ່ ຫຼື ໜຶ່ງ ສອງ ສາມ ສີ່ ຫ້າ ໄປເອົາຕົວເລກເອົາຊະ. ເອົາເປັນ ຄັນເວົ້ານີ້ ຕົວເລກ ພາຊິຍາວໂພດ. ແມ່ນ ຍາວໂພດ ຢ້ານພິມບໍ່ທັນ ແມ່ນ ຈັ່ງຊີ້ເນາະ. ແມ່ນ ໃຜທີ່ວ່າຮູ້ກໍພິມກັນເຂົ້າມາເລີຍເດີເນາະ ເພື່ອທີ່ວ່າຈະລຸ້ນຮັບເສື້ອງາມໆຂອງເຮົາໄປ. ລວມໄປເຖິງເຮົາຈະມາຖາມກ່ຽວກັບ number one ຊະເນາະ ວ່າ number one ຕ້ອງໄດ້ຂຽນຄຳຖາມແຕ່ລະອັນເນາະ ເພາະວ່າມີຫຼາຍຄຳຖາມເນາະ. Number one ມີຮູບແບບໄມມີທັງໝົດຈັກຮູບແບບເນາະ? ໃຜທີ່ວ່າຮູ້ກໍຢ່າລືມພິມກັນເຂົ້າມາເນາະ. ແລ້ວກໍຢ່າລືມ ຖ້າສົມມຸດເປັນຄຳຖາມທີໜຶ່ງກ່ຽວກັບໂລກເອດເນາະ ໜຶ່ງຈ້ຳ ແລ້ວກໍຕາມດ້ວຍຄຳຕອບເນາະ. ແລ້ວກໍຄຳຖາມ Proud to Be Us ຈະແມ່ນຄຳຖາມທີສອງ ແລ້ວກໍຈ້ຳຕາມດ້ວຍຄຳຕອບເນາະ. ແລ້ວກໍຄຳຖາມຂອງ number one ກໍຄືອັນທີສາມເນາະ ກໍຈ້ຳໃຫ້ແດ່ເນາະ ຕາມດ້ວຍຄຳຕອບ. ໂດຍວ່າ ເບິ່ງ ມີຄົນຕອບແລ້ວແມ່ນບໍ່? ພະຍາດເອດຕິດຕໍ່ກັນໄດ້ສາມທາງ ໜຶ່ງ ທາງເພດສຳພັນ ສາມ ທາງເລືອດ ແລະທີສາມແມ່ນສູ່ລູກ. ຖືກ ແຕ່ວ່າເຮົາຈະບໍ່ຟ້າວບອກເທື່ອເນາະວ່າຖືກຫຼືບໍ່ຖືກ. ເອົາເປັນວ່າຕອນນີ້ເຮົາ ໃຜທີ່ວ່າຢາກຖາມຊະເນາະ ກໍສາມາດຄອມເມັນກັນເຂົ້າມາໄດ້ເນາະ. ເຈົ້າ. ແລ້ວສຳລັບຄວາມເຊື່ອທີ່ຜິດໆກ່ຽວກັບພະຍາດໂລກເອດເນາະ ອ້າຍອານັນກໍໄດ້ແບບເວົ້າໄປໜ້ອຍໜຶ່ງແລ້ວ ຢາກໃຫ້ອ້າຍອານັນເວົ້າຕື່ມອີກແດ່ວ່າ ສ່ວນຫຼາຍຄົນມັກເຂົ້າໃຈຜິດກັບເລື່ອງນີ້ ມີເລື່ອງໃດແດ່? ຄືຄວາມເຊື່ອຜິດໆນີ້ເນາະ ຫຼັກໆກໍແມ່ນວ່າມັກຕັດສິນດ້ວຍຕາເປົ່າ. ແປວ່າເຫັນເຂົາເຈົ້າເບິ່ງຄືຊຸດໂຊມ ເຫັນເຂົາເຈົ້າຈ່ອຍ ເຫັນເຂົາເຈົ້າມີຕຸ່ມ ຫຼືວ່າເບິ່ງຄືວ່າສຸຂະພາບບໍ່ດີ ຊິກະເວົ້າໄປລະ ຕ້ອງເປັນອັນນັ້ນແຫຼະ ຕ້ອງເປັນອັນນີ້ແຫຼະ. ເທື່ອເຂົາເຈົ້າເປັນພະຍາດປະຈຳຕົວເຂົາເຈົ້າກໍມີເນາະ. ອັນນີ້ແມ່ນຄວາມເຊື່ອຫຼັກໆເລີຍທີ່ວ່າເຮົາພົບເຫັນຕະຫຼອດ. ແລ້ວກະຄວາມເຊື່ອອັນຜິດໆອີກກໍຄືວ່າ ພະຍາດເອດນີ້ມີຢາປົວຫາຍຂາດ. ກະຄືວ່າຕົ້ມນ້ຳ ຕົ້ມອັນຮາກນັ້ນຮາກນີ້ ສະໝຸນໄພ ຊາວໄດ້ຈັ່ງຊີ້ ມັນຍັງບໍ່ທັນມີຜູ້ໃດວິໄຈເທື່ອວ່າ ອັນນີ້ກໍບໍ່ຮູ້ ອັນນີ້ເວົ້າເທົ່າທີ່ວ່າການຄົ້ນຄວ້າມາເນາະ. ຄັນມັນມີແທ້ນະ ເພິ່ນກໍປະກາດກັນແລ້ວຕິເບາະ ປານນີ້ເນາະ ເພິ່ນກໍຕ້ອງວ່າ ໃຫ້ກິນຫວ່ານອັນນີ້ເດີລະຊາວ ຊີ້ນະ. ມັນຍັງເປັນການຄົ້ນຄວ້າຢູ່. ສະນັ້ນແມ່ນສອງອັນນີ້ແຫຼະ ອ້າຍຂໍເວົ້າ ແມ່ນການປິ່ນປົວແບບຜິດ ບາງຄົນນີ້ກໍເອົາການປິ່ນປົວແບບຜິດໆນີ້ໄປໂຄສະນາ ເພື່ອວ່າຢາກໄປຂາຍຜະລິດຕະພັນຕົວເອງ ຈັ່ງຊີ້ນະ ແລ້ວກະເອົາໄປເອົາມາກິນໄປກະເສຍເງິນຊື່ໆ ບໍ່ເປັນຫຍັງ ຊ້ຳບໍ່ດີບໍ່ດີແຮ່ງຊຸດໂຊມໄປຊ້ຳ ແພ້ຫັ້ນແພ້ນີ້. ອັນສອງມາກໍຄືແມ່ນຕັດສິນດ້ວຍຕາເປົ່າ. ເຈົ້າ. ອັນນີ້ແມ່ນຄວາມເຊື່ອຜິດໆ. ເນາະ ແລ້ວອີກຢ່າງໜຶ່ງກໍຄື ຫຼາຍຄົນກໍຍັງເຊື່ອຢູ່ວ່າແບບ ການຕິດກັນຍັງມີຫຼາຍຊ່ອງທາງເນາະ ຢ່າງເຊັ່ນວ່າ ແມ່ນ ແບບບໍ່ກ້າຢູ່ໃກ້ຈັ່ງຊີ້ ກໍຍັງເປັນຄວາມເຊື່ອທີ່ວ່າ ອັນນີ້ກໍແມ່ນ ຍັງເປັນບັນຫາຢູ່ ແບບວ່າ ອຸ້ຍ ບໍ່ຕ້ອງໄປຫຼິ້ນກັບຜູ້ນັ້ນເດີ ຈັ່ງຊີ້ ໄປຈັບໄປບາດ ເຈົ້າຊິຕິດ ຍຸງກັດກໍຊິຕິດ. ແມ່ນ ແມ່ນ ຖືວ່າຍັງເປັນຄວາມເຊື່ອທີ່ວ່ານັ້ນ ແຕ່ວ່າມັນບໍ່ໄດ້ຕິດເນາະ ກໍຄືອັນນັ້ນໄດ້ເວົ້າໄປ ແມ່ນ ຄຳຖາມເນາະ ທີ່ວ່າພວກເຮົາໄດ້ຖາມໄປວ່າ ການຕິດເຊື້ອໂລກເອດນີ້ນະ ມັນມີການຕິດຕໍ່ຈາກຊ່ອງທາງ. ເຈົ້າ ເຈົ້າ. ຖືວ່າສຳລັບແມ່ນໃຜເນາະ ທີ່ຢາກຈະ ມີຄຳຖາມໜຶ່ງ ອ້າຍອານັນ ມີຄຳຖາມຈາກກິ່ງດາວ ສີຫາປັນຍາເນາະ. ເຈົ້າ. ອ້າຍອານັນເນາະ ນ້ອງມີແຮງບັນດານໃຈຈາກໃສ ຈຶ່ງປະສົບຜົນສຳເລັດໄດ້ຂະໜາດນີ້? ໂຕນີ້ເພິ່ນອາດຈະຖາມລວມໆບໍ່ ຫຼືວ່າຈັ່ງໃດ ຫຼືວ່າຖາມກ່ຽວກັບກຸ່ມບໍ່ເນາະ ອາດຈະຖາມລວມໆເນາະ. ໂດຍ. ແຮງບັນດານໃຈຂອງອ້າຍເນາະ ກໍຄືວ່າ ກໍມີຫຼາຍແຮງບັນດານໃຈ ແຕ່ຫຼັກໆກໍຄືວ່າເຮົາຢາກພິສູດໃຫ້ຄົນທີ່ວ່າເຮົາຮັກນີ້ເນາະ ຄືຄອບຄົວບໍ ພໍ່ແມ່ ຍາດຕິພີ່ນ້ອງ ແລ້ວກໍໝູ່ຄູ່ ໃຫ້ເຫັນວ່າເຮົາເຮັດໄດ້ ເຂົາເຈົ້າກໍຕ້ອງເຮັດໄດ້ຄືກັນເນາະ. ບໍ່ວ່າໃນເລື່ອງໃດກໍຕາມທີ່ເຮົາເຊື່ອ ເຮົາຄິດວ່າເຮົາມີຄວາມສັດທານຳຫັ້ນນະ ເຮົາກໍຕ້ອງເຮັດໃຫ້ມັນເຕັມທີ່ ແລ້ວມັນຈະປະສົບຄວາມສຳເລັດໄປເອງ. ອັນນີ້ກໍແມ່ນແຮງບັນດານໃຈຂອງອ້າຍ ກໍແມ່ນຄົນອ້ອມຂ້າງນີ້ແຫຼະ ເຮັດໃຫ້ເຂົາເຈົ້າເຫັນວ່າເຮົາເຮັດໄດ້ ເຂົາເຈົ້າກໍຕ້ອງເຮັດໄດ້ ຫຼືວ່າຜູ້ອື່ນເຮັດໄດ້ ເຮົາກໍຕ້ອງເຮັດໄດ້ ປະມານນີ້. ນັ້ນກໍຄືແບບເປັນຄີເວີດ ຫຼືວ່າແບບເປັນແຮງບັນດານໃຈ ກໍຄືແບບວ່າເຂົາເຈົ້າເຮັດໄດ້ ເຮົາກໍຕ້ອງເຮັດໄດ້ ຕ່າງປະເທດເຮັດໄດ້ ເຮົາກໍຕ້ອງເຮັດໄດ້. ແມ່ນ. ສຸດຍອດເລີຍ. ໂດຍເນາະ ກໍຖືວ່າສາມາດໄປນຳໃຊ້ ເປັນຄຳເວົ້າທີ່ງ່າຍໆເດ້ອ້າຍ ແຕ່ວ່າມັນມີພະລັງຫຼາຍ. ແມ່ນ ເຮັດກໍຍາກອີກ ແຕ່ວ່າກໍບໍ່ຍາກເກີນເຫດ ຄັນສົມມຸດວ່າເຮົາເອົາໃຈໃສ່ນຳມັນແທ້ໆ. ເນາະ ນັ້ນກໍຄື ຄັນເປັນຄຳຖາມເນາະ ຈາກເອື້ອຍກິ່ງດາວເນາະ ຫວັງວ່າຈະເປັນຄຳຕອບທີ່ວ່າຊ່ວຍຫຼາຍໆຄົນໄດ້ເນາະ. ເຈົ້າ. ແລ້ວສຳລັບຕອນນີ້ເນາະ ເຮົາມາທັກທາຍດີກວ່າເນາະ ສຳລັບຕົ້ນລາຍການບໍ່ໄດ້ທັກທາຍເລີຍເນາະ. ທັກທາຍເນາະ ບໍ່ວ່າຈະເປັນນີ້ ຊັນຊາຍ ເພິ່ນວ່ານີ້ ແລ້ວກໍລວມໄປເຖິງຊັນຊາຍເພິ່ນເຮັດຮູບຫົວໃຈມາເນາະ. ເຈົ້າ. ສົງໄສເປັນ FC ອ້າຍອານັນເນາະ. ກິ່ງດາວສຸດຍອດເລີຍ ອານັນ ບົວພາເນາະ ກິ່ງດາວ FC ເຈົ້າເດີ. ພິງແກ້ວສີແດງ ມັກຫຼາຍຂໍແດ່ ສົງໄສແມ່ນອັນ number one ເນາະ. ຢາກໄດ້ຕ້ອງຕອບຄຳຖາມມາ number one ອັນໂຕຮູບແບບໃໝ່ນະ ມັນມີຈັກອັນ ຈັກສີເນາະ ອາດຈະວ່າເປັນສີກໍໄດ້ ຫຼືວ່າຈັກຮູບແບບເນາະ. ເປັນຊ້ອຍໃຫ້ຊະເນາະ ມີສອງຮູບແບບ ຫຼືວ່າສີ່ຮູບແບບເນາະ ໃຫ້ພິມກັນເຂົ້າມາ ຖ້າພິມຖືກ ເອົາໄປເລີຍເນາະ. ແລ້ວກໍ ພຸດປ້າປ້າເນາະ ສະບາຍດີເດີ ກະຕ່າຍສະບາຍດີ ແລ້ວກໍລວມໄປເຖິງເອື້ອຍຂັນທະລີເນາະ ເອື້ອຍຂັນທະລີວ່າສະບາຍດີ FC ແອນນັ້ນເດີ. ເອື້ອຍແອມມາລິນເພິ່ນວ່າ FC ແອນນັ້ນອະທິບາຍໄດ້ລະອຽດ ແລະ ໜ້າສົນໃຈຫຼາຍທີ່ສຸດ. ໂອ້ ຂອບໃຈຫຼາຍໆ ເນາະ. ສະບາຍດີເອື້ອຍແປັກກີ້ເນາະ ສະບາຍດີເອື້ອຍລັດຕະນາ ແລ້ວກໍລວມໄປເຖິງເພິ່ນວ່າ FC ອັນນັ້ນ FC ອັນນັ້ນ ເພິ່ນວ່າເດ້ ເອື້ອຍລັດຕະນາ. ໂອ້ ເຈົ້າ ເຈົ້າ ເນາະ ລວມໄປເຖິງ ດີເນາະ ໜ້າສົນໃຈ ໂດຍດີ ຖ້າໜ້າສົນໃຈສາມາດຖາມໄດ້ເດີເນາະ ເພາະວ່າມື້ນີ້ພວກເຮົາເປີດຖາມເລີຍເນາະ ສຳລັບຜູ້ໃດທີ່ວ່າຢາກຈະຖາມ ຫຼືວ່າໃຜທີ່ວ່າຫາກະເຂົ້າມາເນາະ ຢາກຈະຮູ້ກ່ຽວກັບ HIV ຫຼືວ່າເອດ ເພາະວ່າພວກເຮົາກະໄດ້ໂອ້ລົມກັນມາໄລຍະໜຶ່ງແລ້ວ ໃຜທີ່ວ່າຢາກຈະເບິ່ງຄືນກະສາມາດທີ່ວ່າຈະເບິ່ງຍ້ອນຫຼັງໄດ້ຄືກັນເດີ ແຕ່ວ່າອີກຈັກໜ້ອຍໜຶ່ງເນາະ ຕອນທີ່ວ່າເຮົາປິດໄລຟເລີຍ. ໂອ້ ດາວສະເດັດເນາະ ຕອບມາແລ້ວວ່າສີ່ຮູບແບບເນາະ. ຖືກ ຖືກ ດາວສະເດັດເນາະ ຖືກ ຮອບໄປເລີຍເນາະ ກັບຖົງຢາງອະນາໄມເນາະ. ແລ້ວກະຍັງອີກຄຳຖາມ ຄຳຖາມ Proud to be us ເນາະ ເພິ່ນຕອບມາວ່າສອງຮູບ ສອງຂະແໜງການ ຍັງບໍ່ຖືກແມ່ນບໍ່? ສອງນີ້ ອຸ້ຍ ເຫຼືອອັນໜຶ່ງ ເຫຼືອອີກ ວ່າເປັນອັນນີ້ ເຫຼືອອີກອັນໜຶ່ງເນາະ. ແລ້ວໃຫ້ທຸກຄົນຕອບມາອີກຊະເນາະ ກ່ຽວກັບ ແມ່ນ Proud to be us ວ່າມີຈັກຂະແໜງການ ເຮົາໃບ້ໄປແລ້ວເມື່ອກີ້ເນາະ. ແມ່ນ ເຮົາຊິບໍ່ບອກນະວ່າມີສາມຂະແໜງການ ເຮົາວ່າເນາະ. ເນາະ ອ້າວ ແລ້ວສຳລັບຕອນນີ້ເນາະ ໃນລະຫວ່າງທີ່ວ່າເຮົາລໍຖ້າ ມີສອນ ເພິ່ນວ່າສອນແກ້ວໂຍທີເນາະ FC ອ້າຍອານັນ ໂດຍ ພວກເຮົາມີລາງວັນແຈກເດີເນາະ ສຳລັບໃຜທີ່ວ່າເບິ່ງຢູ່ຕອນນີ້ເນາະ ໃຜທີ່ວ່າຢາກຈະຖາມອີ່ຫຍັງເນາະ ຄຳຖາມໂຕໃດຖືກໃຈອ້າຍອານັນເນາະ ຮັບໄປເລີຍເນາະ ລາງວັນທີ່ວ່າເຮົາກຽມໄວ້ຫ້າຢ່າງເນາະ. ສາມາດຖາມກັນເຂົ້າມາໄດ້ ຫຼືວ່າຢາກຈະຄອມເມັນ ຄອມເມັນໃດຖືກໃຈກະມີສິດລຸ້ນຮັບເຊັ່ນດຽວກັນເນາະ. ແລ້ວສຸດທ້າຍນີ້ຢາກໃຫ້ອ້າຍອານັນເນາະ ຝາກເຖິງທຸກຄົນເນາະ ກ່ຽວກັບ HIV ເອດ ແລະ ລວມໄປເຖິງກ່ຽວກັບກຸ່ມ Proud to be us ນຳ. ໂດຍ ກ່ອນອື່ນໝົດເນາະ ອ້າຍກະເອົາງ່າຍໆ ກໍຄືວ່າ ຢາກໃຫ້ທຸກຄົນເນາະທີ່ຮັບຊົມຢູ່ ໃຫ້ຄິດວ່າພະຍາດເອດນະ ການປ້ອງກັນພະຍາດເອດນີ້ນະ ຄືໜ້າທີ່ຂອງເບິດທຸກຄົນ. ບໍ່ແມ່ນໜ້າທີ່ແຕ່ຂອງລັດຖະບານ ຫຼືວ່າຂອງອົງການຫຍັງສັກຢ່າງ, ແຕ່ເປັນໜ້າທີ່ຂອງໝົດທຸກຄົນ, ພໍ່ແມ່ພີ່ນ້ອງທຸກຄົນ, ປະຊາຊົນບັນດາເຜົ່າທົ່ວປະເທດ ຕ້ອງໄດ້ລົມກັນ. ສິ່ງທີ່ເຮົາເຮັດໄດ້ກໍຄືລົມກັນນີ້ແຫຼະ. ໂດຍ ບໍ່ຟ້າວວ່າໄປເວົ້າຮອດຢາຮອດຫຍັງດອກ, ໃຫ້ເປີດໃຈລົມກັນ ແລ້ວກໍໃຫ້ມັນເປັນເລື່ອງປົກກະຕິ. ຄືອ້າຍເວົ້າແລ້ວເວົ້າອີກ ແບບໃຫ້ມັນເປັນຄືພະຍາດມະເຮັງນີ້ນະ, ເປັນຄືເບົາຫວານນີ້ນະ, ໃຫ້ຄິດຈັ່ງຊີ້. ແລ້ວເຮົາກໍທ່ຽວໄປກວດ, ເຮົາກວດໄວເທົ່າໃດ, ເຮົາຮູ້ວ່າເຮົາເປັນ, ເຮົາກິນຢາໃສ່, ເຮົາກໍປົກກະຕິ. ແລ້ວກໍຄືອ້າຍເວົ້າເມື່ອກີ້ນີ້, ກິນໄປຫຼາຍໆປີ, ເຮົາປົກປັກຮັກສາສຸຂະພາບ, ກໍບໍ່ສາມາດສົ່ງເຊື້ອໄປໃຫ້ຄົນທີ່ເຮົາຮັກໄດ້. ອັນນີ້ກໍຄືຂໍ້ທີ່ດີ, ຂໍ້ທີ່ເຮົາຄວນຈະປ່ຽນແນວຄິດເນາະ. ແລ້ວກໍບໍ່ແມ່ນສິ່ງທີ່ເປັນຕາຢ້ານຢ່າງທີ່ຄິດ. ແລ້ວກະມາເວົ້າເຖິງກຸ່ມພູມໃຈທີ່ເປັນເຮົາເນາະ, ກ່ອນອື່ນໝົດກະອ້າຍກໍຕ້ອງໄດ້ຂອບໃຈຜູ້ນຳບ້ານເຮົານີ້ແຫຼະ, ກະຄືລັດຖະບານເນາະ. ຍ້ອນຫຍັງ? ຍ້ອນເພິ່ນໄດ້ເປີດໂອກາດໃຫ້ກຸ່ມຄົນຫຼາກຫຼາຍທາງເພດນີ້ນະ ໄດ້ມີສ່ວນຮ່ວມໃນການເຮັດວຽກຕໍ່ຕ້ານພະຍາດເອດ, ຈົນວ່າເອົາເຂົາເຈົ້ານີ້ເຂົ້າໄປໃນແຜນການຍຸດທະສາດ ໂດຍ ແຫ່ງຊາດ, ມີກົດໝາຍອອກມາ, ມີກຸ່ມນີ້ອີກທີ່ຈະຕ້ອງໄດ້ເຮັດວຽກນຳ. ມັນກໍເລີຍເປັນການທີ່ວ່າສ້າງຄວາມອາດສາມາດໃຫ້ເຂົາເຈົ້າກ້າເວົ້າກ້າວ່າ ແລ້ວກະຮູ້ຈັກປົກປ້ອງຕົວເອງ ແລ້ວກະໝູ່ຄູ່ຂອງເຂົາເຈົ້າ. ກະຈົນວ່າອ້າຍເອງກັບຄູ່ຮ່ວມງານເນາະ ກໍເລີຍເກີດມີໄອເດຍ ຢາກເຮັດໂຄງການອັນນີ້ຂຶ້ນມາ ຕ້ານພະຍາດເອດ ແລ້ວກະຕ້ານບັນຫາສັງຄົມຕ່າງໆ ໃຫ້ເຂົາເຈົ້າເປັນຄົນທີ່ດີໃນສັງຄົມ, ເປັນບຸກຄະລາກອນທີ່ດີໃນການພັດທະນາບ້ານເມືອງຊີ້ນະ. ກະອັນນີ້ແຫຼະ ກະຂໍຝາກແບບນີ້ໄປ. ໂດຍ ໂດຍ ດຽວຂໍກ່ຽວກັບເຂົ້າມາໜ້ອຍໜຶ່ງ ເພາະວ່າເຮົາຍັງບໍ່ທັນໄດ້ເວົ້າເຖິງການປ້ອງກັນເນາະ. ຢາກຂໍຢ້ຳຕື່ມອີກເທື່ອໜຶ່ງເນາະ, ການປ້ອງກັນຄືທີ່ວ່າມັນສຳຄັນທີ່ສຸດເນາະ. ຖ້າວ່າທ່ານຍັງບໍ່ທັນໄດ້ເປັນເນາະ ກໍຄວນທີ່ວ່າຈະປ້ອງກັນເນາະ ໂດຍການທີ່ວ່າໃຊ້ຖົງຢາງອະນາໄມເນາະ ຫຼືວ່າ ແມ່ນ ໂຕທີ່ວ່າອ້າຍອັນນັ້ນເວົ້າ ຢາ ຢາ PrEP. ຢາ PrEP ຢາ PrEP ແຕ່ວ່າ ເຈົ້າ ໂຕນັ້ນກໍຍັງບໍ່ທັນໄດ້ນຳເຂົ້າມາປະເທດລາວ ບໍ່ທັນໄດ້ນຳເທື່ອ. ແຕ່ວ່າສິ່ງທີ່ວ່າປ້ອງກັນໄດ້ດີທີ່ສຸດໃນຕອນນີ້ກໍຄືຖົງຢາງອະນາໄມນັ້ນເອງເນາະ. ພວກເຮົາຂໍເວົ້າໜ້ອຍໜຶ່ງ. ແມ່ນ ອັນນີ້ມັນສຳຄັນທີ່ສຸດເລີຍ ແມ່ນ ຖົງຢາງອະນາໄມ ຄືແມ່ນຖິ້ມບໍ່ໄດ້. ຄືພວກເຮົາຈະປ້ອງກັນຕົວເອງໄດ້ເນາະ ກໍຄືການປ້ອງກັນ ເພາະວ່າການໃຊ້ຖົງຢາງອະນາໄມ ມັນສາມາດທີ່ວ່າຈະປ້ອງກັນພະຍາດຕິດຕໍ່ທາງເພດສຳພັນເກືອບທຸກຊະນິດເລີຍ ແລະ ລວມໄປເຖິງພະຍາດ HIV ເອດ ແລ້ວນອກຈາກນີ້ກໍຍັງສາມາດທີ່ວ່າຈະປ້ອງກັນການຖືພາໄດ້ຕື່ມອີກເນາະ ສາມາດເຮັດໃຫ້ທ່ານນັ້ນ ແມ່ນ ຄຸມກຳເນີດໄດ້ ບໍ່ຖືພາກ່ອນໄວອັນຄວນເນາະ ເຊິ່ງວ່າເຮົາກໍສາມາດທີ່ວ່າຈະໄປສານຝັນ ສານອະນາຄົດເຮົາໄດ້ເນາະ ແມ່ນ ຖ້າວ່າເຮົາ ແມ່ນ ບໍ່ໄດ້ຖືພາ ຫຼືວ່າບໍ່ໄດ້ຕິດພະຍາດ ຫຼືວ່າຕິດເຊື້ອນັ້ນເອງເນາະ. ແມ່ນ ແມ່ນ ແຕ່ຖ້າວ່າຕິດແລ້ວ ເຮົາກໍຈະມີວິທີແກ້ໄຂ ແມ່ນ ຄື ມີວິທີແກ້ໄຂ ທາງອັນນັ້ນໄດ້ເວົ້າໄປຄືກັນເນາະ. ເຈົ້າ ແຕ່ວ່າຕອນນີ້ເນາະ ຂໍຝາກໄວ້ໜ້ອຍໜຶ່ງເນາະ ກ່ຽວກັບແຟນເພຈຮັກມີແຜນຂອງພວກເຮົາ. ເຈົ້າ ຂໍຝາກກໍຄື ພວກເຮົາເນາະ ເປັນແຟນເພຈທີ່ວ່າໃຫ້ຄຳປຶກສາ ລວມໄປເຖິງໃຫ້ຂໍ້ມູນກ່ຽວກັບການວາງແຜນຄອບຄົວ ກ່ຽວກັບພະຍາດຕິດຕໍ່ທາງເພດສຳພັນ ການປ້ອງກັນການຫຼຸດລູກທີ່ບໍ່ປອດໄພ ແລ້ວກໍມີຂໍ້ມູນທົ່ວໄປຕ່າງໆເນາະ ສາມາດທີ່ວ່າຈະກົດໄລກົດແຊໄວ້ໄດ້ເລີຍເດີເນາະ ມີສາລະດີໆມາມອບໃຫ້ທຸກໆທ່ານກັນຢ່າງແນ່ນອນ. ແລະ ໃຜທີ່ວ່າມີບັນຫາກ່ຽວກັບວ່າຢາກຈະຄຸມກຳເນີດບໍ່ ຢາກຈະປຶກສາກ່ຽວກັບພະຍາດຕິດຕໍ່ທາງເພດສຳພັນ ກ່ຽວກັບ ເອີ້ນໄດ້ວ່າຄວາມຮັກບໍ ຈັ່ງຊີ້ກໍໄດ້ ໂດຍ ເຊັ່ນດຽວກັນແຫຼະເນາະ ຢູ່ທີ່ອິນບັອກແຟນເພຈເຮົາເລີຍ ຫຼືວ່າໃຜທີ່ວ່າຢາກຈະໂທເນາະ ກໍສາມາດໂທໄດ້ທີ່ເບີໂທລະສັບ 02055566617 ນັ້ນເອງເນາະ. ແລະ ພິເສດກໍຄືກ່ຽວກັບການປ້ອງກັນການຫຼຸດລູກທີ່ບໍ່ປອດໄພນຳ ລວມໄປເຖິງມີເວັບໄຊອີກໄດ໋ເນາະ ນັ້ນກໍຄື www.hakmiplan.com ເນາະ ເປັນເວັບໄຊທີ່ໃຫ້ທຸກຄົນໄດ້ໄປຮຽນຮູ້ດ້ວຍຕົນເອງ ເພາະວ່າພວກເຮົາຈະມີຫຼາກຫຼາຍຢ່າງເລີຍ ບໍ່ວ່າຈະເປັນກ່ຽວກັບການຄຸມກຳເນີດເນາະ ການວາງແຜນຄອບຄົວ ກ່ຽວກັບສິດທິຕ່າງໆ ສິດທິທາງເພດ ສິດທິໄວໜຸ່ມ ລວມໄປເຖິງພະຍາດຕິດຕໍ່ທາງເພດສຳພັນເນາະ ແລ້ວໄປເຖິງອາການກ່ຽວກັບການຖືພາບໍ່ ຈັ່ງຊີ້ ລວມໄປເຖິງພິເສດສຸດໆ ກໍຄືພວກເຮົາມີລິສເບີໂທຂອງຜູ້ໃຫ້ບໍລິການກ່ຽວກັບການວາງແຜນຄອບຄົວນຳ ໂອ້ ສາມາດ ດີເນາະ ທີ່ວ່າຈະເຂົ້າໄປຫາເພິ່ນໄດ້ ບໍ່ວ່າຈະເປັນໂຮງໝໍ ຄລີນິກຕ່າງໆ ທີ່ວ່າຢູ່ໃນ ເອີ້ນວ່າເຄືອຂ່າຍຂອງພວກເຮົາ. ແລະ ພິເສດກໍຄືນີ້ແຫຼະ ແມ່ນ ພວກເຮົາມີວິດີໂອນຳ ກໍຄືວິດີໂອ 21 ວິດີໂອກ່ຽວກັບການວາງແຜນຄອບຄົວ ວິທີການນຳໃຊ້ຕ່າງໆ ລວມໄປເຖິງ HIV ເອດ ແລ້ວກະພິເສດມີຫ້າພາສາຊົນເຜົ່າ ກໍຄືພາສາລາວລຸ່ມເນາະ ພາສາອິດ ພາສາກຶມມຸ ພາສາມົ້ງ ພາສາອາຄາ ແລະ ພາສາລາວເວ ເຊິ່ງວ່າໃຜທີ່ວ່າໄປເຂດຫ່າງໄກສອກຫຼີກເນາະ ລວມໄປເຖິງ ໂດຍ ໃຜທີ່ວ່າເບິ່ງຢູ່ຕອນນີ້ເປັນພະນັກງານບໍ່ ເປັນຜູ້ທີ່ວ່າມາຈາກຊົນນະບົດ ຫຼືວ່າມາຈາກຊົນເຜົ່າຕ່າງໆ ຢາກທີ່ວ່າຈະໃຫ້ຊົນເຜົ່າຂອງເຈົ້າເອງ ຫຼືວ່າຢາກຈະໃຫ້ຜູ້ທີ່ວ່າເຮົາທີ່ໄປເຮັດວຽກນຳ ເພິ່ນເຂົ້າໃຈຢ່າງຈະແຈ້ງ ເຮົາກໍຈະມີພາສາຊົນເຜົ່າໃຫ້. ໂດຍ ໃຜທີ່ວ່າສົນໃຈກໍຕິດຕໍ່ມາພວກເຮົາໄດ້ໂດຍກົງໄດ້ເລີຍເນາະ ກັບແຟນເພຈຮັກມີແຜນຂອງເຮົານັ້ນເອງເນາະ. ກໍຕ້ອງ ນີ້ ແລ້ວກໍຢ່າລືມ number one ປ້ອງກັນໄດ້. ແລ້ວກໍຢາກໃຫ້ອ້າຍອານັນຝາກເຖິງແຟນເພຈ Proud to be us ແດ່ເນາະ. ເຈົ້າ ເຈົ້າ ໂດຍ ໂດຍ ອັນກ່ອນຊິຝາກເຖິງແຟນເພຈ Proud to be us ນີ້ ພໍດີມື້ກີ້ນ້ອງເວົ້ານະ ຄືເຮັດໃຫ້ອ້າຍຄິດເຫັນແຟນເພຈຂອງ Proud to be us ຜູ້ທີ່ເປັນຄົນຊົນເຜົ່າ ໂດຍ ມີຫຼາຍໃດ໋. ມື້ນີ້ເພິ່ນກໍມີຜູ້ໜຶ່ງຕິດຕໍ່ມາ ກໍເລີຍວ່າແຟນເພຈ Proud to be us ນີ້ກະໃຫ້ໄປຕິດຕາມແຟນເພຈຂອງຮັກມີແຜນຄືກັນ ເພາະວ່າຟັງມາກໍເປັນປະໂຫຍດຫຼາຍເນາະ. ແມ່ນ ເພາະວ່າໃນສຸດທ້າຍເຮົາກໍເຮັດວຽກເປົ້າໝາຍຄ້າຍໆກັນ ແມ່ນ ເປົ້າໝາຍດຽວກັນ. ສະນັ້ນແມ່ນແຟນເພຈ Proud to be us ທີ່ກຳລັງເບິ່ງຢູ່ ກໍໃຫ້ໄປເບິ່ງເພຈຮັກມີແຜນຄືກັນ. ບາງອັນທີ່ເຮົາບໍ່ສາມາດ Proud to be us ບໍ່ສາມາດໃຫ້ຄຳປຶກສາໄດ້ ໂດຍ ກໍແມ່ນມາປຶກສານຳອັນຮັກມີແຜນເນາະ. ວັນນີ້ຄັນເວົ້າຫາໃນມຸມອີກມຸມໜຶ່ງກໍຄືວ່າ ກໍໃຫ້ທຸກຄົນ ເອື້ອຍນ້ອງຍິງຫຍັງຫັ້ນແຫຼະເນາະ ທຸກຄົນ ອ້າຍນ້ອງຊາຍທຸກຄົນ ຄົນຫຼາກຫຼາຍຕ່າງໆຫັ້ນນະ ກໍໃຫ້ສາມັກຄີກັນຫັ້ນແຫຼະ ແລ້ວກະລົມກ່ຽວກັບເລື່ອງສາມປະເດັນຫັ້ນ ທີ່ອ້າຍໄດ້ເວົ້າຫັ້ນເນາະ ກໍຄືວ່າການຍຸຕິການແບ່ງແຍກລັງກຽດໃນສະຖາບັນການສຶກສາ, ສອງມາກະສຸຂະພາບທາງເພດທີ່ປອດໄພ ແລະກະທົ່ວເຖິງ, ອັນທີສາມມາກະແມ່ນໃຫ້ມີການເຮັດວຽກແບບເທົ່າທຽມ. ສາມຢ່າງນີ້ບໍ່ຈຳເປັນຕ້ອງເລີ່ມໃຫຍ່ ເລີ່ມຈາກຄວາມຄິດຂອງເຮົາເອງ ແລ້ວກະຜູ້ໃດທີ່ບໍ່ແມ່ນກຸ່ມຄົນຫຼາກຫຼາຍທາງເພດ ກໍສາມາດທີ່ຈະຮຽນຮູ້ ໂດຍ ຍອມຮັບເຊິ່ງກັນແລະກັນເນາະ. ເພາະວ່າການເປັນຄົນຫຼາກຫຼາຍທາງເພດນີ້ ບໍ່ແມ່ນວ່າຢູ່ບໍ່ຊື່ແລ້ວຢາກເປັນລະເປັນ ໂດຍ ເກີດມາແລ້ວມັນເປັນເອງ. ແມ້ກະທັ່ງອົງການອະນາໄມໂລກ ເພິ່ນກໍຍັງເຮັດຄົ້ນຄວ້າອອກມາວ່າ ກວດເບິ່ງປານໃດກໍບໍ່ເຫັນຄວາມແຕກຕ່າງ ຫຼືວ່າຄວາມຜິດພ້ຽນໃນສະໝອງ ຫຼື ຮ່າງກາຍ. ມັນເປັນທຳມະຊາດ. ສະນັ້ນແຫຼະ ມັນຈຶ່ງມີຂະບວນການ ການສິດທິນີ້ເກີດຂຶ້ນ. ອີ່ຫຼີ ແບບເພິ່ນເອີ້ນວ່າເປັນຂອງຂວັນໃຫ້ໂລກນີ້ໄດ໋ ເພາະວ່າ ມັນມີຫຼາກຫຼາຍເດ້ ຄວາມຫຼາກຫຼາຍ. ແນ່ນອນວ່າຖ້າມີຄວາມຫຼາກຫຼາຍຍ່ອມມີສິ່ງນັ້ນສິ່ງນີ້ໃຫ້ເຮົາໄດ້ເບິ່ງໄດ້ແຍງເນາະ. ເຈົ້າ. ໂຕນີ້ກໍເພິ່ນເອີ້ນວ່າເປັນຂອງຂວັນຂອງໂລກນີ້ເຊັ່ນດຽວກັນໄດ໋ເນາະ. ແລ້ວສຳລັບຕອນນີ້ເນາະ ໃຜທີ່ວ່າຍັງບໍ່ທັນໄດ້ຕອບເນາະ ກ່ຽວກັບຄຳຖາມທີສອງທີ່ວ່າເຮົາຖາມໄປ ກໍຄື ພາວທີວີອາດເນາະ ເຮັດກ່ຽວກັບວຽກງານຈັກຂະແໜງການເນາະ. ເຮົາມີຊ້ອຍໃຫ້ເດີ ກໍຄືອັນທີໜຶ່ງກໍຄືໜຶ່ງເນາະ ອັນທີສອງກໍຄືສາມເນາະ ໃຫ້ເລືອກມາໜຶ່ງຫຼືສາມຂະແໜງການເນາະ. ບີ ເພິ່ນວ່າຂໍ້ມູນລະອຽດຫຼາຍເນາະ. ເນາະ ຂອບໃຈ. ໂດຍ ແລ້ວກໍມີອ້າຍດາວສະເດັດເນາະ ເພິ່ນຖາມວ່າພະຍາດເອດຕິດຕໍ່ກັນໄດ້ທາງໃດແດ່ເນາະ. ແຕ່ວ່າໂຕນີ້ເຮົາໄດ້ເວົ້າໄປແລ້ວ ແລ້ວກໍເປັນຄຳຖາມເຮົານຳເນາະ. ອ້າຍດາວສະເດັດ ໃຫ້ອ້າຍດາວສະເດັດເດົາຊະເນາະວ່າມີຈັກທາງເນາະ ແລ້ວກໍຕອບກັບມາ. ແຕ່ວ່າຕອນນີ້ເຮົາມາເລືອກອັນຄຳຖາມທີ່ວ່າຖືກໃຈກັນກ່ອນ ເພາະວ່າເຮົາມີຫ້າລາງວັນພຸ້ນໃດເນາະ. ເອົາເປັນວ່າເຮົາມາໃຫ້ລາງວັນຜູ້ທຳອິດກັນເລີຍເນາະ ກໍຄືອ້າຍຈະໃຫ້ຜູ້ໃດເນາະນີ້? ໃຫ້ອ້າຍເລືອກເລີຍ. ໃຫ້ອ້າຍເລືອກບໍ? ແມ່ນແລ້ວ ຜູ້ທຳອິດນີ້. ອ້າຍຈະໃຫ້ນ້ອງຊອຍເລືອກຊະນີ້ນະ. ຜູ້ທຳອິດໃຫ້ວຽງວິໄລຊະເນາະ. ໂອເຄ. ໃຫ້ ເພາະວ່າລາວເປັນຄົນທຳອິດທີ່ຖາມ. ແມ່ນ ແມ່ນ ຜູ້ໃດຖາມກ່ອນ ຜູ້ໃດຖາມຕອບກ່ອນ ໃຫ້ຜູ້ນັ້ນກ່ອນ. ແມ່ນ ແມ່ນ. ເພິ່ນຖາມວ່າພວກເຂົາເຈົ້າທີ່ວ່າຕິດເຊື້ອເອດ ພວກເຮົາຊ່ວຍເຫຼືອເຂົາເຈົ້າແນວໃດ ແລ້ວເຮົາຈະເຮັດແນວໃດ ແລ້ວເຮົາເຮັດແນວໃດຜ່ານມາ ເພື່ອໃຫ້ຜູ້ທີ່ບໍ່ກ້າໄປປຶກສານັ້ນກ້າທີ່ຈະໄປຂໍຄຳປຶກສາ? ເຮົາຕອບໄປແລ້ວເນາະ ຕອນນີ້ເນາະ. ເອົາເປັນວ່າໃຫ້ເພິ່ນເລືອກມາຊະເນາະວ່າເພິ່ນຊິເອົາຫຍັງ. ໜຶ່ງກໍຄືອັນຖົງຢາງອະນາໄມ number one ເນາະ ສາມກ່ອງ ແລ້ວກໍຕົວທີສອງແມ່ນເສື້ອ ແລ້ວຕົວທີສາມແມ່ນກະເສື້ອມີແຜເນາະ ແລ້ວກໍກະຕິກນ້ຳເນາະ. ໃຫ້ສົ່ງເຂົ້າມາວ່າຢາກເອົາຕົວໃດ. ແລ້ວສຳລັບຜູ້ທີສອງເນາະ ຜູ້ທີສອງຮູ້ສຶກວ່າຢາກໃຫ້ນ້ອງເລືອກເລີຍ. ໃຫ້ນ້ອງເລືອກເລີຍ ອີງຕາມວ່າຜູ້ໃດຕອບກ່ອນ. ໂດຍ ແມ່ນ ກໍຄືວ່າໃຫ້ ຕອບກ່ອນໄດ້ກ່ອນ. ຜູ້ທີ່ອັນ ຜູ້ຊື່ກິ່ງດາວຊະເນາະ ເພາະວ່າຄຳຖາມຂອງເພິ່ນກໍຖືວ່າເປັນແບບ ຄຳຖາມມີຄວາມໝາຍ ເປັນຄຳຖາມທີ່ດີເນາະ. ກໍຄືເພິ່ນຖາມວ່າ ອານັນ ນ້ອງມີແຮງບັນດານໃຈແນວໃດ ຈຶ່ງປະສົບຜົນສຳເລັດໄດ້ຂະໜາດນີ້ເນາະ. ແລ້ວວ່າ ກໍຄືຜູ້ໂຊກດີຜູ້ທີສອງນັ້ນເອງ. ແລ້ວກໍຜູ້ທີສາມເນາະ ໃຫ້ຜູ້ນີ້ເລີຍເນາະ ກໍຄືພຸດເນາະ ເພາະວ່າເພິ່ນຕອບຄຳຖາມໂຕທີ່ວ່າພະຍາດເອດຕິດຕໍ່ກັນໄດ້ຈັກທາງເນາະ. ຖືວ່າເພິ່ນກໍຕອບລະອຽດສົມຄວນ ນັ້ນກໍຄືເພິ່ນວ່າພະຍາດເອດເນາະ ຕິດຕໍ່ກັນໄດ້ທາງເພດສຳພັນ, ທາງເລືອດ ແລະກໍທາງແມ່ສູ່ລູກ. ຖືວ່າລະອຽດຫຼາຍ. ຖືກບໍ່? ຖືກ. ເຈົ້າ ເນາະ ໃຫ້ໄປເລີຍ ໃຫ້ໄປເລີຍ. ແລ້ວກໍຜູ້ທີສີ່ເນາະ ຜູ້ທີສີ່ ນັ້ນກໍຄືອັນ ໃຫ້ເອື້ອຍລັດຕະນາເນາະ ເພາະວ່າເພິ່ນແກ້ຄືນທັນ. ອໍ ເພິ່ນແກ້ທັນ. ໂອເຄ. ກໍຄືຂໍແກ້ຄືນເດີ ພາວທີວີອາດມີສາມຂະແໜງການ. ແມ່ນແລ້ວ ຖືກຕ້ອງ. ແລ້ວວັນນີ້ເປັນ ແລ້ວມີຄົນໜຶ່ງເນາະ ຮູ້ສຶກວ່າຈະໄດ້ຄົບແລ້ວເດ້ ເພາະວ່າອ້າຍດາວສະເດັດລາວຕອບແລ້ວເນາະວ່າ number one ນີ້ນະ ມີສີ່ຮູບແບບ. ກໍຄືອ້າຍດາວສະເດັດເນາະ ໄດ້ໄປເລີຍເນາະ. ຂໍສະແດງຄວາມຍິນດີນຳຫ້າຄົນຜູ້ໂຊກດີຂອງເຮົາເນາະ ໄດ້ໄປແບບຫຼາກຫຼາຍ. ມື້ນີ້ເນາະ ເຮົາແຈກຫຼາຍອີ່ຫຼີ ເພາະວ່າມີອ້າຍອານັນມາເນາະ. ສຳລັບໃຜທີ່ວ່າໄດ້ຂອງລາງວັນເນາະ ກໍສາມາດທີ່ວ່າຈະແຊັດອິນບັອກກັນເຂົ້າມາ. ແຕ່ວ່າມີຜູ້ໜຶ່ງເນາະ ເພິ່ນຖາມວ່າພະຍາດ HIV ເກີດຈາກສາເຫດໃດ ແຕ່ວ່າເຮົາຕອບກັນໄປແລ້ວເນາະ. ຕອນນີ້ເອົາເປັນວ່າຢາກໃຫ້ເບິ່ງຍ້ອນຫຼັງຊະເນາະ ເພາະວ່າເຮົາຕອບໄປລະອຽດພໍສົມຄວນໃນຫວ່າງກີ້ເນາະ ທີ່ຜ່ານມານີ້. ແລ້ວບັດນີ້ ອັນສຸດທ້າຍນີ້ ເວລາກະໃກ້ຫຍັບຈໍ້ມໍ້ເຂົ້າມາແລ້ວເນາະ ກໍຕ້ອງອັນຂອບໃຈອ້າຍອານັນຫຼາຍໆເນາະ ທີ່ວ່າມາເປັນແຂກ ມາເປັນກຽດ ມາເປັນແຂກຮັບເຊີນຂອງພວກເຮົາໃນມື້ນີ້ເນາະ ກັບແຟນເພຈຮັກມີແຜນ. ຢາກໃຫ້ອ້າຍຝາກເຟສບຸກສ່ວນຕົວບໍ່ເນາະ ສຳລັບແມ່ນໃຜທີ່ວ່າຢາກຈະຕິດຕາມຄົນດີຄົນເດັ່ນແບບວ່າອັນນັ້ນເລີຍ. ໂດຍ ໂດຍ ຕິດຕາມອ້າຍໃນເພຈ Proud to be Us Laos ເລີຍກໍໄດ້ ເພາະວ່າອ້າຍກໍເປັນແອດມິນຢູ່ຫັ້ນເນາະ. ກະສາມາດທີ່ຈະຕອບຄຳຖາມ ນ້ອງໆກໍມີໄດ້ຂຽນມາ ມື້ເຊົ້ານີ້ກໍມີຄົນຂຽນມາ ອັນສະມາຄົມອ້າຍ ກຸ່ມອ້າຍຮັບພະນັກງານຝຶກງານບໍ່ ນ້ອງຮຽນຢູ່ສັງຄົມສົງເຄາະ ຢາກຊ່ອຍເຫຼືອ ເພິ່ນກໍວ່າ. ສະນັ້ນແມ່ນເພຈຫັ້ນແຫຼະເນາະ ກໍໃຫ້ແຊ ຫຼືວ່າໃຫ້ບອກໝູ່ຕໍ່ໆໄປ ໂດຍສະເພາະຜູ້ໃດທີ່ບໍ່ຈຳເປັນຕ້ອງແມ່ນເປັນຄົນທີ່ມີຄວາມຫຼາກຫຼາຍທາງເພດກໍໄດ້ ເພາະວ່າຄົນຜູ້ຊາຍຜູ້ຍິງທົ່ວໄປກໍສາມາດຊ່ອຍເຫຼືອຄືກັນ ເພາະວ່າບໍ່ແມ່ນແຕ່ວ່າຕ້ອງແມ່ນກຸ່ມຄົນຫຼາກຫຼາຍທາງເພດຈັ່ງມາສາມາດເຮັດວຽກອັນນີ້ບໍ່ເນາະ. ໂດຍ ສາມັກຄີກັນເບິດທຸກຢ່າງ ສຸດທ້າຍມາເຮົາກະເປົ້າໝາຍດຽວກັນ. ເຈົ້າ ກໍໃນເພຈ Proud to be Us Laos ຂີດ ພູມໃຈທີ່ເປັນເຮົາ ຫຼືວ່າເຮົາຕີໃສ່ພູມໃຈທີ່ເປັນເຮົາ ມັນກະເຫັນ. ຈະມີ ຫາກແຕ່ວ່າລະຫວ່າງມີສອງອັນ ອັນໜຶ່ງມັນເຊັກອິນເນາະ ອັນໜຶ່ງມັນເຊັກອິນ ມັນຈະເປັນສີຟ້າໆ ແຕ່ວ່າໂຕເພຈທາງການຫັ້ນຈະເປັນສີມ່ວງ ສີມ່ວງເດີ. ໂດຍ ໂດຍ ເນາະ ແລ້ວກໍຕ້ອງຂອບໃຈ ແລ້ວຂອບໃຈອີກຄັ້ງໜຶ່ງ ແລ້ວກໍຕ້ອງຂອບໃຈມິດຮັກແຟນລາຍການ ລວມໄປເຖິງ FC ຂອງອ້າຍອະນັນເນາະ ທີ່ວ່າມາເບິ່ງໃນມື້ນີ້ເນາະ ຖືວ່າຄົນມາເບິ່ງຫຼາກຫຼາຍ ຫຼາຍພໍສົມຄວນ ມື້ນີ້ທະລຸເກືອບ 80 ວິວເລີຍເນາະ ທີ່ວ່າເບິ່ງ ໂດຍ ໂດຍ ອອນແອໃນຕອນນີ້ເນາະ ແຕ່ວ່າບາງຄົນເພິ່ນກໍ ໂດຍ ແມ່ນແລ້ວ ຄຳຖາມກໍມີຫຼາຍໆມາ ກໍຂອບໃຈຫຼາຍໆເນາະ ທີ່ວ່າຕິດຕາມກັນ ແລ້ວກໍຢ່າລືມເດີ ສຳລັບໃຜທີ່ວ່າຢາກຈະເບິ່ງແຟນເພຈຮັກມີແຜນຂອງເຮົາ ພວກເຮົາກໍຈະມີໄລຟ໌ສົດແບບນີ້ເນາະ ເປັນປະຈຳເລີຍ ທຸກໆວັນພະຫັດນັ້ນເອງ ໃຜທີ່ວ່າຢາກຈະຖາມ ຫຼືວ່າຢາກຈະໃຫ້ພວກເຮົາເອົາໃຜມາເນາະ ກໍສາມາດທີ່ວ່າຈະອິນບັອກກັນເຂົ້າມາໄດ້ເລີຍເດີ ຫຼືວ່າຢາກຈະປຶກສາສ່ວນໂຕກ່ຽວກັບການວາງແຜນຄອບຄົວກໍໄດ້ເຊັ່ນດຽວກັນກັບແຟນເພຈຮັກມີແຜນຂອງເຮົານັ້ນເອງ. ແຕ່ວ່າຕອນນີ້ເນາະ ສາວມົນ ພ້ອມດ້ວຍອ້າຍອະນັນເນາະ ບົວພາ ຈາກກຸ່ມ Proud to be us ເນາະ ລວມໄປເຖິງທີມງານຂອງເຮົາ ນັ້ນກໍຄືເກັມນັ້ນເອງເນາະ ຕ້ອງຂໍຈາກລາກັນໄປກ່ອນເດີ. ສຳລັບມື້ນີ້ຂໍໃຫ້ທຸກທ່ານຈົ່ງໂຊກດີເນາະ ສຳລັບມື້ນີ້ສະບາຍດີ ບາຍບາຍ.